ບາຍດີ ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການໝາກນັດພາລົມ Pineapple Chit Chat. ສະບາຍດີອ້າຍໂຕ້ ສະບາຍດີໄກ່. ເປັນຈັ່ງໃດ ໂອ້ ສຽງອ້າຍຂ້ອຍມື້ນີ້ຄືແບບ ຫຼໍ່ຂຶ້ນແມ່ນບໍ່? ໄປອັນນັ້ນນະ ເຊຍອັນຄອນເສີດ ປະມານນັ້ນ ບໍ່ມີສຽງ. ກໍນັ້ນແຫຼະ ອ້າຍໂຕ້ກະທ້ວງຊຸດເຈົ້າຫັ້ນນະ. ເດ້ ວ່າແລ້ວ ເປັນຈັ່ງໃດ ງາມ ຊຸດຄຸມນອນ ແມ່ນບໍ່? ຊຸດນອນອ້າຍໂຕ້ເປັນແບບນີ້ສະບອງ. ປາກບໍ່ອອກ. ແຂກຮັບເຊີນພວກເຮົາມື້ນີ້ ແຂກຮັບເຊີນ ອຸ້ຍ ອ້າຍໂຕ້ ມື້ນີ້ພິເສດ ແຂກຮັບເຊີນ ຕ້ອງເຮັດໃຫ້ແບບລາຍການຂອງເຮົານີ້ກະຊຸ່ມກະຊວຍ. ຍ້ອນຫຍັງ? ຍ້ອນວ່າແຂກຮັບເຊີນທ່ານນີ້ເນາະ ນອກຈາກທີ່ວ່າຈະທັງ ເຈົ້າຊູ້ ເກືອບເວົ້າຫຼໍ່ເມື່ອກີ້ ຫຼໍ່ແບບເຈົ້າຊູ້ ແນ່ນອນ ແລ້ວກໍຍັງແບບວ່າຮ້ອງເພງກະເກັ່ງ ຮ້ອງເພງ ນັກສະແດງຮູບເງົາ ນັກສະແດງຮູບເງົາ ທີ່ວ່າ ໂອ້ ກຳລັງຫຼາກຫຼາຍຄວາມສາມາດເລີຍ ຫຼາກຫຼາຍຄວາມສາມາດເລີຍ ແລະ ຂ່າວຕອນນີ້ແມ່ນເພິ່ນເປັນແຟນອາເລັກຊານດາ ເປັນແຟນອາເລັກຊານດາ. ເຮີ້ຍ ໂອ້ ແທ້ຫວາ? ຕ້ອງໃຫ້ເພິ່ນມາເຄຍປະເດັນນີ້ ແມ່ນ ຕ້ອງເຄຍ ຕ້ອງເຄຍ ຕ້ອງແມ່ນບໍ່ ເພາະເຫັນເພິ່ນອັບຮູບຄູ່ນຳກັນຕະຫຼອດ ແມ່ນ ຕະຫຼອດເລີຍ ເນາະ. ສະນັ້ນຕອນນີ້ຂໍສຽງຕົບມືດັງໆ ຕ້ອນຮັບໜຸ່ມຊານົນ ມະນີຜົນ. ໂອ້ ສະບາຍດີ ສະບາຍດີ ເດ້ ເຈົ້າຊູ້ ເຈົ້າຊູ້ອີ່ຫຼີເລີຍເນາະ. ອຸ້ຍ ຄືມາສູງແທ້ລະ ຢຽບອີ່ຫຍັງມາ ປານແມ່ກັບລູກເນາະ. ບໍ່ ອຸ້ຍ ເບົາບາບ ກໍຍັງເປັນສາວຢູ່. ປານອັນນັ້ນ ແຟນກັນ. ໂອ້ ໂອ້ ຂະໜາດນັ້ນ ບໍ່ແມ່ນເນາະ. ກໍຖືໄດ້ວ່າມື້ນີ້ເນາະ ນ້ອງຊານົນນີ້ຈະມາໄຂປະເດັນຫຼາກຫຼາຍເລີຍແມ່ນບໍ່? ແມ່ນ ເພາະວ່າມີຫຼາຍຄົນເວົ້າວ່າເປັນແຟນກັບອາເລັກຊານດາ. ແມ່ນ ເປີດໂຕແລ້ວ ໄວໆນີ້ຈະມີແຕ່ງງານວ່າຊັ້ນ. ແມ່ນແທ້ບໍ່? ຂ່າວໄວແທ້ ຂ່າວໄວເນາະ. ສະນັ້ນຕ້ອງໄດ້ມາແກ້ຂ່າວນຳກັນເນາະ. ໂດຍ ຊັ້ນດຽວເຮົາເຂົ້າສູ່ລາຍລະອຽດສຳພາດກັນເລີຍເນາະ ອ້າຍໂຕ້ເນາະ. ເອົາເລີຍ ໂອເຄ. ແລະຕອນນີ້ເນາະ ເຮົາກໍມານັ່ງຢູ່ກັບນ້ອງຊານົນ. ອຸ້ຍ ສຸດເຈົ້າຊູ້ຂອງເຮົາ. ໂອ້ ເຈົ້າຊູ້ກ່ອນອ້າຍໂຕ້ແມ່ນບໍ່? ເຈົ້າຊູ້ກ່ອນອ້າຍໂຕ້ອີກ. ມື້ນີ້ອ້າຍໂຕ້ຊິດຊ້າຍໄປເລີຍ ຕົກກະປ໋ອງໄປເລີຍແມ່ນບໍ່? ຕົກກະປ໋ອງໄປເລີຍ. ໂອ້ ທີ່ຈິງອ້າຍໂຕ້ຕ້ອງເຈົ້າຊູ້ກ່ອນ. ເອົາ ອ້າຍໂຕ້ເກີດກ່ອນແມ່ນບໍ່? ໂດຍ ໂອ້ ໄດ້ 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 ໄດ້. ນ້ອງເພິ່ນຖ່ອມໂຕຢູ່ແລ້ວເນາະ. ສະນັ້ນຕ້ອງມາເວົ້າກ່ຽວກັບເລື່ອງຮູບເງົາທີ່ແຈ້ງເກີດເພິ່ນ. ແມ່ນ ເພາະວ່າເລື່ອງນີ້ເນາະ ມີຊື່ວ່າສຽງສຸດທ້າຍ. ອຸ້ຍ ນ້ອງຊາຍຂ້ອຍນີ້ຕີບົດແຕກກະຈາຍເລີຍ. ເປັນພະເອກ ເປັນພະເອກແມ່ນບໍ່? ເປັນພະເອກເລີຍ. ວ້າວ ທຸ່ມເທຢ່າງໜັກ. ໄດ້ຍິນວ່າບໍ່ໄດ້ນອນ ມື້ໜຶ່ງນອນແຕ່ 3-4 ຊົ່ວໂມງ. ຂະໜາດນັ້ນເລີຍ? ປານນັ້ນພຸ້ນຫວາ? ໂດຍ ທີ່ຈິງກະມັນກະຄ່ອນຂ້າງໜັກບາງມື້ຊື່ໆ ທີ່ວ່າມັນຊິມີມື້ໜຶ່ງທີ່ວ່ານອນປະມານ 3-4 ຊົ່ວໂມງ ເພາະວ່າຊານົນເປັນຄົນທີ່ໃນຮູບເງົາແມ່ນຖ່າຍຫຼາຍກວ່າໝູ່ ມີບົດຫຼາຍກວ່າໝູ່. ໂອ້ ແມ່ນ ຖ່າຍທັງໝົດ 14 ຄິວ ຊານົນຖ່າຍ 13 ຄິວ. ວ້າວ ມີມື້ພັກມື້ດຽວສຳລັບຊານົນ. ແລ້ວກະບວກກັບວ່າຊານົນຕ້ອງຕື່ນເຊົ້າທຸກມື້. ໂດຍ ມັນກໍເລີຍເຮັດໃຫ້ແບບໄດ້ນອນໜ້ອຍ ບາງມື້ກໍອາດຈະປິດເດິກແດ່ ກໍໄດ້ນອນໜ້ອຍ. ໂອ້ ແຕ່ບາງມື້ຄັນວ່າກັບ 10 ໂມງ 11 ໂມງກໍໂອເຄ. ໂດຍ ໂດຍ ຕື່ນເຊົ້ານີ້ແມ່ນປະມານຈັກໂມງໄດ້ເລີ່ມຖ່າຍ? 5 ໂມງເຄິ່ງ ສະແຕນບາຍ 6 ໂມງ. 5 ໂມງເຄິ່ງ ແລະເລີກຈັກໂມງ? ປົກກະຕິກະ 10 ໂມງ 11 ໂມງ ແຕ່ວ່າມີບາງມື້ ຕອນກາງຄືນເລີຍ? ໂດຍ ແຕ່ວ່າກໍມີຊ່ວງພັກ ບໍ່ແມ່ນບໍ່ ມີຊ່ວງພັກລະຫວ່າງແບບ ເຈົ້າ ຜູ້ອື່ນຖ່າຍຊີ້ນະ ແຕ່ຊານົນກໍໄດ້ພັກ ແຕ່ວ່າປິດກອງເລີກກອງແມ່ນປະມານນັ້ນ ເພາະວ່າຊານົນຈະໄດ້ຢູ່ຈຳເລີກຕະຫຼອດ ເພາະວ່າບົດຄ່ອນຂ້າງຫຼາຍແຮງ. ແລ້ວບັດນີ້ໄດ້ຍິນວ່າເລື່ອງຮູບເງົາເລື່ອງນີ້ເປັນເລື່ອງທຳອິດຂອງຊານົນເລີຍ. ໂດຍ ແມ່ນລະ ຮູ້ສຶກແບບເຄັ່ງຕຶງບໍ່ ແລ້ວກໍແບບວ່າທໍ້ແທ້ບໍ່? ບາງເທື່ອແບບ ມັນກໍຖືໄດ້ວ່າເປັນຄວາມທ້າທາຍໃໝ່ເນາະ. ກໍແມ່ນ ແນ່ນອນ ຂຶ້ນໜ້າຈໍໃຫຍ່ເລີຍຫັ້ນແຫຼະ. ໂດຍ ແມ່ນ ທີ່ຈິງກະຕອນທີ່ຮູ້ວ່າໄດ້ຫຼິ້ນກໍຮູ້ສຶກດີໃຈ. ເຈົ້າ ແຕ່ວ່າຫຼັງຈາກນັ້ນມັນຊິມີການເວີກຊັອບຫັ້ນນະ. ໂອ້ ແລ້ວກໍມື້ເວີກຊັອບມື້ທຳອິດຄືຊານົນຕັ້ງຕົວບໍ່ທັນເລີຍ. ຄືບົດຄາແຣັກເຕີຄືຄົນຂີ້ອາຍ. ໂອ້ ແຕ່ໂຕຊານົນມັນຄົນລະອັນກັບ ຊານົນບໍ່ໄດ້ເປັນຄົນຂີ້ອາຍແມ່ນບໍ່? ປົກກະຕິກະຢູ່ນຳໝູ່ກໍບ້າໆບໍໆ ປົກກະຕິ ແຕ່ວ່າ ເປັນຄົນເຈົ້າຊູ້. ບໍ່ແມ່ນ ບໍ່ແມ່ນເລີຍ. ແລ້ວບັດນີ້ບອກເຄັດລັບເອື້ອຍໄກ່ດູ ໂດຍ ອັນທີ່ວ່າກັບໄປຊ້ອມ ແລ້ວເຮັດຈັ່ງໃດຈຶ່ງເຮັດໃຫ້ເຮົາແບບວ່າດີຂຶ້ນ ກັບມາຈົນຜູ້ກຳກັບ ເຮົາໄດ້ລົມກັບໃຜບໍ່? ບໍ່ເລີຍ ບໍ່ເລີຍ. ລົມແມ່ນລົມກັບແມ່. ກັບບ້ານປຶບ ຄືເຮົາເປັນຄົນທີ່ໄດ້ກັບບ້ານກ່ອນໝູ່ ມື້ເວີກຊັອບມື້ນັ້ນ ເພາະວ່າເຮົາຫຼິ້ນບໍ່ໄດ້ເລີຍ. ເຈົ້າ ແລ້ວກະ ເຈົ້າ ກັບໄປບ້ານໂທຫາແມ່. ເຈົ້າ ເຈົ້າ ກໍລົມກັບແມ່ຫັ້ນແຫຼະ ແລ້ວ ໄດ້ໄຫ້ບໍ່? ໄດ້ໄຫ້ ໄຫ້ ໄຫ້ ໂອ້ ໄຫ້ເລີຍ ຍອມຮັບເລີຍວ່າມື້ນັ້ນເປັນ ແຕ່ລາວຍັງເດັກນ້ອຍຢູ່ເດ້ ລາວອາຍຸ 23 ປີຊື່ໆ. ປົກກະຕິຊານົນບໍ່ໄດ້ເປັນຄົນໄຫ້ງ່າຍໆ ແຕ່ວ່າມື້ນັ້ນຄືຄວາມຄິດທຸກຢ່າງມັນໂຖມເຂົ້າມາ ຄືຊານົນເຂົ້າໃຈ ຊານົນເປັນຄົນມັກອາຊີບວົງການບັນເທີງ ຊານົນມັກເປັນນັກຮ້ອງ ນັກສະແດງມາແຕ່ນ້ອຍ ແລ້ວກໍເລີຍ ຮູ້ສຶກຕົວເອງມາຕະຫຼອດວ່າ ເຮົາຢາກເປັນໂຕນີ້ ເຮົາຢາກເປັນສິ່ງນີ້ ແຕ່ວ່າສິ່ງທີ່ມື້ນັ້ນເກີດຂຶ້ນຄື ຫຼືວ່າເຮົາບໍ່ໄດ້ເກີດມາເພື່ອເຮັດສິ່ງນີ້ກັນແທ້ ມັນມີຄຳຖາມແບບນີ້ເກີດຂຶ້ນ ເຈົ້າ ແລ້ວກໍເລີຍໂທຫາແມ່ ໂທຫາແມ່ ແມ່ກໍວ່າສູ້ໆ ຈັ່ງຊີ້ແຫຼະ ເພາະວ່າແມ່ຢູ່ຫຼວງພະບາງ ສານົນຢູ່ວຽງຈັນຕອນນັ້ນ ເຈົ້າ ເຈົ້າ ແລ້ວກໍຫຼັງຈາກນັ້ນກໍນັ່ງຊຶ້ງ ປະມານຊົ່ວໂມງ 2 ຊົ່ວໂມງນັ້ນແຫຼະ ແລ້ວກໍລຸກຂຶ້ນມາຟັງຄຳເວົ້າອ້າຍໂຈ້ເນາະ ຜູ້ກຳກັບ ອ້າຍໂຈ້ເພິ່ນກໍບອກວ່າ ນັກສະແດງທີ່ດີຕ້ອງຫຼິ້ນໄດ້ທຸກບົດບາດ ຫຼັງຈາກນັ້ນສານົນເປີດໄດອາລັອກເລີຍ ເປີດໄດອາລັອກແລ້ວກໍຊ້ອມທຸກບົດ ທັງບົດທີ່ເປັນບົດອ້າຍເບິ່ມ ບົດ ເຈົ້າ ເຈົ້າ ນຸ້ຍ ສະແດງທຸກບົດ ຄືອ້າຍໂຈ້ບອກວ່າ ນຸ້ຍອີກ ນັກສະແດງ ສະແດງເປັນຜູ້ຍິງຕ້ອງເປັນຜູ້ຍິງ ສະແດງເປັນກະເທີຍຕ້ອງເປັນກະເທີຍ ສະແດງເປັນ ເອື້ອຍໄກ່ກໍຕ້ອງເປັນເອື້ອຍໄກ່ ແມ່ນ ສະແດງ ນີ້ຄືນັກສະແດງ ສະແດງເປັນນັກມາເຟຍເຈົ້າຕ້ອງເປັນແບບໜຶ່ງ ສະແດງເປັນຄົນຂີ້ອາຍເຈົ້າຕ້ອງເປັນແບບໜຶ່ງ ອັນນັ້ນແຫຼະຄືເປີດບົດເລີຍ ແລ້ວກໍສານົນກໍຊ້ອມໃສ່ແວ່ນ ຊ້ອມ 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 ແລ້ວກໍການກຽມໃຈທີ່ດີທີ່ສຸດຄື ຄິດກັບຕົວເອງວ່າ ເຮົາເຮັດດີທີ່ສຸດກ່ອນ ມື້ອື່ນແມ່ນຫຍັງຊິເກີດຂຶ້ນກໍຢ່າ ຖືວ່າເປັນບົດຮຽນ ເປັນປະສົບການ ໄດ້ກໍໄດ້ ບໍ່ໄດ້ກໍບໍ່ເປັນຫຍັງ ນີ້ຄືການຕຽມໃຈຂອງສານົນ ຫຼັງຈາກທີ່ໄປເວີກຊັອບມື້ທີສອງກໍຄືຍິ້ມໄປເລີຍ ຕຽມໃຈມາແລ້ວວ່າຄັນບໍ່ໄດ້ແທ້ໆ ກໍບໍ່ເປັນຫຍັງ ຄືເຮົາເຮັດເຕັມທີ່ແລ້ວ ແລະທີ່ແບບຫຼິ້ນທຸກບົດອັນນີ້ຫັ້ນນະ ແມ່ນອ້າຍໂຈ້ບອກໃຫ້ຫຼິ້ນທຸກບົດບໍ່ ຫຼືວ່າເຮົາຄິດເອງ? ບໍ່ ເຮົາຄິດເອງ ເພາະວ່າອ້າຍໂຈ້ເພິ່ນບອກວ່າ ນັກສະແດງທີ່ດີຕ້ອງຫຼິ້ນໄດ້ທຸກບົດບາດ ເຮົາກໍເລີຍຄິດໄປເອງວ່າ ໂດຍ ຄັນຫຼິ້ນກະເທີຍ ຫຼິ້ນຜູ້ຊາຍ ຫຼິ້ນແມ່ຍິງຫັ້ນນະ ໂດຍ ກໍຕ້ອງຫຼິ້ນໃຫ້ໄດ້ໝົດເລີຍ ໂດຍ ແມ່ນບໍ່? ແມ່ນແຫຼະ ແມ່ນແຫຼະ ກໍເລີຍລອງຊ້ອມ ແລ້ວກໍຖ່າຍຄລິບໄວ້ ໂທລະສັບເຕັມແຕ່ຄລິບຕອນນັ້ນ ຕອນຍັງມີຢູ່ບໍ່? ດຽວນີ້ບໍ່ມີແລ້ວ ອໍ ບໍ່ມີ ໂອ້ຍ ລືມໄປເຮັດຫຍັງ? ເພາະວ່າອັນ ບໍ່ແມ່ນລືມນະ ໂທລະສັບປ່ຽນໜ່ວຍ ແລ້ວກໍບໍ່ມີແລ້ວ ໂດຍ ແລ້ວບັດນີ້ຖ້າສົມມຸດວ່າສາກເລີຟຊີນເດ ເຮົາຊິຊ້ອມຈັ່ງໃດ? ສາກເລີຟຊີນ ຕ້ອງໄດ້ຊອກໂຕຊ່ວຍບໍ່? ແຕ່ພໍດີມັນກໍບໍ່ມີສາກເລີຟຊີນ ໃນຮູບເງົາ ແຕ່ໂຕຢາກຮູ້ແລ້ວຝາກເອື້ອຍໄກ່ຖາມ ເດ້ ສາກເລີຟຊີນໃນຮູບເງົາສຽງສຸດທ້າຍມັນບໍ່ຄ່ອຍມີຫຼາຍປານໃດ ໂຊກດີໄປເນາະ ທີ່ຈິງໂຊກດີວ່າເອື້ອຍໄກ່ ບໍ່ ຢອກຊື່ ທີ່ຈິງຫັ້ນ ມັນຈະມີຊີນທີ່ນາງເອກເປັນນຸ້ຍເນາະ ໂດຍ ມັນຈະມີຊີນໜຶ່ງທີ່ວ່າກຸກກິກ ຄ່ອນຂ້າງກຸກກິກເລີຍແຫຼະ ແຕ່ວ່າຜູ້ກຳກັບຫັ້ນບໍ່ຢາກໃຫ້ເນັ້ນຄວາມຮັກປານໃດ ແຕ່ສານົນກັບນຸ້ຍຫັ້ນລົມກັນເອງວ່າ ເຮົາເຮັດເລີຍບໍ? ຄືໃນບົດຫັ້ນບໍ່ໃຫ້ເກາະກ້ອຍກັນ ແຕ່ສານົນກັບນຸ້ຍວ່າມັນໜ້າຮັກດີຫັ້ນນະ ມັນບໍ່ໄດ້ເປັນການແບບສະຫວີດຈົນເກີນໄປ ໂດຍ ກໍເລີຍວ່າເຮົາເຮັດເລີຍບໍ ຊີ້ນະ ສາທິດ ສາທິດກັບເອື້ອຍໄກ່ໄດ້ບໍ່? ໂອ້ຍ ນ້ອງບໍ່ມີອາລົມ ນ້ອງວ່າ ຕ້ອງໃຫ້ຄົນທີ່ມີອາລົມນຳເຮັດ ແມ່ນ ເພາະວ່າແບບເຫັນໄກ່ແລ້ວແບບເຖົ້າໂພດ ໄກ່ແລ້ວແບບເຖົ້າໂພດ ແລ້ວກໍເລີຍແບບ ໂອ້ໂຫ ບໍ່ມີອາລົມເລີຍ ຢ່າເວົ້າຄວາມຈິງ ອ້າຍໂຕ້ ນັ້ນແຫຼະ ທຳຮ້າຍນ້ອງ ໂດຍ ອັນນັ້ນແຫຼະ ກໍເລີຍລອງ ໂດຍ ສາກທຳອິດກໍແອັກຊັນປຶບ ຫຼິ້ນປັບ ກ່ຽວກ້ອຍປຶບ ໂອ້ ຄັດ ແລ້ວກໍຜ່ານເລີຍ ອ້າຍໂຈ້ກໍຊັອກ ອ້າຍໂຈ້ວ່າ ອ້າຍບອກແລ້ວບໍ່ໃຫ້ເຮັດຫັ້ນນະ ແຕ່ທີມງານທຸກຄົນ ບໍ່ແມ່ນອ້າຍໂຈ້ລາວຫວງນຸ້ຍ ອ້າຍໂຈ້ລາວຫວງນຸ້ຍຫວາ ບໍ່ແມ່ນ ລາວ ຫວງນາງເອກ ບໍ່ແມ່ນ ເນາະ ແນ່ນອນ ຫຼືວ່າຫວງສານົນຕ່າງຫາກ ໂອ້ ບໍ່ແມ່ນ ເພາະວ່າເຮົາເຂົ້າໃຈໄດ້ ເພາະວ່າອ້າຍໂຈ້ແບບລາວຟິກບົດມາປະມານນີ້ແລ້ວ ແຕ່ວ່າສິ່ງທີ່ເຮົາພະຍາຍາມ ສິ່ງທີ່ເຮົາລົງກັບນຸ້ຍຄືເຮົາອິນກັບບົດໄປແລ້ວ ສິ່ງນີ້ມັນ ເຮົາຄິດວ່າຄົນເບິ່ງໜ້າຈະແບບຮູ້ສຶກໜ້າຮັກ ໂດຍ ແລ້ວຫຼັງຈາກນັ້ນກໍເລີຍວ່າ ຫຼິ້ນໄປແລ້ວຄືທີມງານທຸກຄົນພໍໃຈ ທີມງານທຸກຄົນວ່າຊື້ເດີ ຊື້ເດີ ຊີນນີ້ຊື້ ກໍເລີຍເປັນອີກໜຶ່ງຊີນທີ່ວ່າຢູ່ໃນຮູບເງົາ ວ້າວ ໂດຍ ໂອ້ ດີເນາະ ກໍຖືໄດ້ວ່າເພິ່ນເຮັດອອກມາຈາກຄວາມຮູ້ສຶກຂ້າງໃນ ມັນກໍເລີຍເປັນທຳມະຊາດ ໂດຍ ໜ້າຮັກແທ້ໆເລີຍ ກໍຖືໄດ້ວ່າເປັນເຄັດລັບທີ່ດີຈາກນ້ອງຊາຍເພິ່ນເນາະ ກໍຄືແບບບໍ່ຍອມແພ້ ແລ້ວກໍຕ້ອງຮຽນຮູ້ຈາກສິ່ງທີ່ເຮັດໃຫ້ເຮົາທໍ້ ແມ່ນ ແລ້ວກໍມີຄຣີເອທີຟຂອງຕົວເອງທີ່ແບບ ລອງເບິ່ງມາ ເພື່ອຜູ້ກຳກັບອາດຈະມັກແມ່ນບໍ່? ໂດຍ ແມ່ນ ແມ່ນ ບັດນີ້ເຮົາກໍໄດ້ຮູ້ກ່ຽວກັບໃນເລື່ອງຂອງການສະແດງຮູບເງົາໄປແລ້ວ ແຕ່ວ່າມີສິ່ງໜຶ່ງອີກ ອ້າຍໂຕ້ ນ້ອງນີ້ນະ ເພິ່ນຮຽນຈົບສະຖາປັດມາໄດ໋ນີ້ນະ ໂດຍ ເອົາແທ້ ແມ່ນແລ້ວ ໂອ້ ແລ້ວເປັນມາຈັ່ງໃດຄືແບບໄດ້ໄປຮຽນສະຖາປັດ? ເອື້ອຍລະຄິດວ່າແບບຈົບອັນນ່າ ກ່ຽວກັບເລື່ອງແບບວົງການ ການສະແດງ ນັກຮ້ອງຈັ່ງຊີ້ເນາະ ເລື່ອງລາວມັນຍາວແຮງ ແຕ່ວ່າເຮົາຊິພະຍາຍາມຫຍໍ້ໃຫ້ຟັງ ໂດຍ ກໍຄືວ່າ ນີ້ແຫຼະຄືສານົນເວົ້າ ຄືຄວາມຝັນຄືວຽກໃນວົງການບັນເທີງ ສິ່ງທີ່ສານົນມັກຄືວຽກໃນວົງການບັນເທີງ ແຕ່ວ່າ ນະຕອນນັ້ນ ສະຖານະການຕອນນັ້ນຄືຢູ່ປະເທດລາວ ບໍ່ມີສອນຮ້ອງເພງ ບໍ່ມີສອນການສະແດງ ບໍ່ມີມະຫາໄລທີ່ສອນກ່ຽວກັບພວກນີ້ ໂອ້ ເຈົ້າ ເຈົ້າ ແລ້ວສານົນກະຊິວ່າແນວໃດດີ ຕອນນັ້ນກະຄ່ອນຂ້າງທີ່ແບບຕິດໝູ່ແດ່ ແມ່ນຊີ້ຫັ້ນນະ ໂດຍ ໂດຍ ບໍ່ຄ່ອນຂ້າງທີ່ຈະໂຟກັສຮຽນປານໃດ ໂອ້ ຕອນນັ້ນກະຖືວ່າເປັນສິ່ງທີ່ບໍ່ດີຫັ້ນແຫຼະ ແຕ່ວ່າມັນມີສິ່ງໜຶ່ງທີ່ຄົນຜູ້ໜຶ່ງເວົ້າກັບສານົນວ່າ ເຈົ້າຊິຮຽນຫຍັງ? ໂດຍ ເຮົາຕອບໄປວ່າ ເຂົາເຈົ້າຫັ້ນບອກວ່າ ຄືບໍ່ໄປຮຽນຈັ່ງຊີ້ ໄປຮຽນຈັ່ງຊີ້. ເຮົາກໍເລີຍຕອບວ່າ ເຮົາຊິຮຽນສະຖາປັດ. ໂອ້ ແລ້ວເຂົາເຈົ້າຕອບເຮົາມາວ່າ ສານົນນີ້ໄດ໋ ຊິຮຽນສະຖາປັດ. ນີ້ຄືສິ່ງທີ່ເຮັດໃຫ້ສານົນ ເຮົາຊິເຮັດໃຫ້ເບິ່ງ. ເຮົາຊິເຮັດໃຫ້ເບິ່ງ. ເຮົາບໍ່ຮູ້ດອກ ຕອນນັ້ນເຮົາບໍ່ຮູ້ຊ້ຳວ່າສະຖາປັດແມ່ນຫຍັງ. ຮຽນສະຖາປັດແມ່ນຮຽນເຮັດຫຍັງ? ຮູ້ແຄ່ວ່າອອກແບບອາຄານ. ເຈົ້າ ເຈົ້າ. ບໍ່ໄດ້ຮູ້ຊ້ຳວ່າຮຽນໄປແລ້ວຕ້ອງໃສ່ຫຍັງ ໃສ່ຄອມບໍ່ ໃສ່ໂຕະແຕ້ມແບບ ໃສ່ບິກແຕ້ມ ສະກິວຕ້ອງມີຫຍັງແດ່ ບໍ່ຮູ້ເລີຍ ຄືສູນເລີຍ. ແຕ່ວ່າ ແລ້ວຮຽນຈົນຈົບບໍ່? ຈົບ. ໂອ້ ຈົນຈົບ ຈົນຈົບແທ້ໆເລີຍ. ວ້າວ. ແລ້ວກະສານົນກະຖືວ່າການຮຽນສະຖາປັດເປັນອີກກ້າວໜຶ່ງທີ່ວ່າເຮັດໃຫ້ຕົວສານົນເປັນຜູ້ໃຫຍ່ຫຼາຍຂຶ້ນ. ຮູ້ຈັກອົດທົນ ຮູ້ຈັກຄວາມທຸກ ຄວາມ ແລ້ວກໍຕ້ອງມີລະບຽບວິໄນບໍ່? ມີ ຕ້ອງມີລະບຽບວິໄນ. ໄອ້ໂຕ ຄືຄະນະສານົນຄ່ອນຂ້າງຈະເປັນຄະນະທີ່ເຄັ່ງຄັດເລື່ອງກົດລະບຽບເປັນພິເສດ. ອໍ. ໂດຍ ແລ້ວກໍເລີຍວ່າຫຼາຍໆຢ່າງຫັ້ນແຫຼະ ມັນກໍຝຶກໃຫ້ເຮົາເປັນຜູ້ໃຫຍ່ຫຼາຍຂຶ້ນ ມີວິໄນຫຼາຍຂຶ້ນ. ແລ້ວກໍໄດ້ຍິນມາວ່າ ກ່ອນທີ່ວ່າເພິ່ນຈະມາຢູ່ສັງກັດອາເລັກຊານດານີ້ ເພິ່ນກໍເຄີຍເປັນນັກຮ້ອງດັງຢູ່ຫຼວງພະບາງໄດ໋ ອ້າຍໂຕ້. ອັນນີ້ແມ່ນຄວາມຈິງບໍ່ ທີ່ວ່າຜ່ານມາເຮົາກໍໄດ້ມີຜົນງານເພງຕ່າງໆຢູ່ທີ່ຫຼວງພະບາງແລ້ວ? ໂດຍ ແມ່ນແລ້ວ ເພາະວ່າຕອນນັ້ນສານົນອາຍຸປະມານ 16 17 ນີ້ແຫຼະ ໄດ້ມີໂອກາດ ໂອ້ຍ ເອື້ອຍຕຸລີ ບິດາລັກ ເປັນນັກຮ້ອງຊື່ດັງຢູ່ຫຼວງພະບາງ ເພິ່ນກໍໄດ້ເປັນຄົນ ເຈົ້າ ໃຫ້ໂອກາດ ຖືວ່າເປັນໂອກາດກ້າວທຳອິດຂອງສານົນໃນວົງການບັນເທີງເລີຍ ເພາະວ່າເປັນເອື້ອຍເພິ່ນໄດ້ ຕອນນັ້ນຄືຢູ່ໃນຄ້າຍເພງ ເປັນນັກຮ້ອງໃນຄ້າຍເພງ ແລ້ວກໍ ໃນຫຼວງພະບາງເລີຍ? ໂດຍ ຢູ່ຫຼວງພະບາງ. ໂອ້ ເປັນຄ້າຍເພງໜຶ່ງ ແລ້ວກະເອື້ອຍເພິ່ນໄດ້ເອົາເພງດັງຂອງເພິ່ນ ຊື່ວ່າເພງຄິດຮອດ ມາໃຫ້ສານົນ ເອີ້ນວ່າແນວໃດ ຣີເມກໃໝ່ ມາເຮັດ ເປັນ cover ໃໝ່. ໂດຍ ເປັນເວີຊັນທີ່ວ່າແຕກຕ່າງອອກໄປ. ແລ້ວບັດນີ້ສຳລັບນ້ອງ ນ້ອງຮູ້ສຶກວ່າໃນຜົນງານເພງຜ່ານມາ ແລະ ຕອນປັດຈຸບັນນີ້ກໍກຳລັງມີຜົນງານເພງ ໂດຍ ໃໝ່ອີກ ອ້າຍໂຕ້. ປ່ອຍໄປແລ້ວ. ຊື່ຫຍັງຫັ້ນນະ? ຊື່ເພງທີ່ມີຊື່ວ່າຄົນບໍ່ດີທີ່ຮັກເຈົ້າ. ຄົນບໍ່ດີທີ່ຮັກເຈົ້າ ແລະ ໂດຍ MV ຫັ້ນເດ? MV ຍັງບໍ່ທັນມີເທື່ອ ແຕ່ວ່າມີແພລນກັນໄວ້ແລ້ວ. ແລະ ການຕອບຮັບເປັນຈັ່ງໃດແລ້ວ? ການຕອບຮັບກໍຖືວ່າເປັນໄປໃນທາງທີ່ດີ ເພາະວ່າສານົນຕັ້ງໃຈແຕ່ງ ບໍ່ແມ່ນແຕ່ງເພງນີ້ ຄືສານົນໄດ້ເນື້ອເພງມາ ຮູ້ສຶກຖືກໃຈ ເອົາມາແຕ່ງທຳນອງເອງ. ເຈົ້າ. ແລ້ວເພງມັນມີຄວາມເສົ້າ ອໍ ແລ້ວກະຕັ້ງໃຈໂພສໃນ ປ່ອຍເພງໃນມື້ວັນວາເລັນທາຍເລີຍ. ໂອ້ ໂອ້ ຄືວ່າຄົນບໍ່ດີທີ່ຮັກເຈົ້າແມ່ນບໍ່? ໂດຍ ເອົ້າ ແລ້ວສານົນເປັນຄົນບໍ່ດີຫວາ? ອໍ ໝາຍຄວາມວ່າເນື້ອເພງມັນຈະເປັນປະມານວ່າ ເຮົາຮູ້ວ່າເຮົາເປັນຄົນບໍ່ດີ. ອ້າວ ເຮົາຮູ້ວ່າເຮົາບໍ່ດີແບບໃດ? ບໍ່ດີແບບໃດ? ອັນນີ້ມັນກະຫຼາຍແງ່. ໃນເນື້ອເພງມັນຈະບໍ່ໄດ້ເວົ້າວ່າບໍ່ດີແບບໃດ ແຕ່ວ່າ ເຈົ້າ ແຄ່ແບບວ່າ ເຈົ້າ ເຮົາຮູ້ໂຕເຮົາເອງວ່າເຮົາບໍ່ດີພໍສຳລັບເຂົາເຈົ້າ. ເຮົາບໍ່ດີພໍ ອາດຈະ ໄດ້ ເຮົາເຮັດໃຫ້ເຂົາເຈົ້າເສຍໃຈ ໃນຖານະ ຫຼືວ່າອື່ນໆຫຼາຍໆຢ່າງ. ແບບວ່າເຮົາຖ່ອມໂຕເຮົາຊັ້ນຫວາ? ໂດຍ ຮູ້ສຶກວ່າ ເຮົາຮູ້ສຶກວ່າເຮົາເຮັດໃຫ້ເຂົາເຈົ້າເສຍໃຈຫຼາຍຈົນເຮົາແກ້ເອງບໍ່ໄດ້ ເຮົາກໍເລີຍຍອມເປັນຄົນທີ່ວ່າ ບໍ່ດີ ຈາກອອກໄປ ຫຼີກທາງໃຫ້ເຂົາເຈົ້າໄປເຈີຄົນທີ່ດີກວ່າເຮົາ. ວ້າວ ປະມານນັ້ນ. ໂອ້ ເປັນພະເອກວ່າຊັ້ນຊະເນາະ. ປະມານນັ້ນ. ອ້າຍໂຕ້ກໍແມ່ນບໍ່ແບບນັ້ນ ຫຼືວ່າດຶງຫຼັງເຂົາເຈົ້າໄວ້? ບໍ່ ອ້າຍໂຕ້ເປັນຄົນດີ. ອໍ ເຊື່ອບໍ່? ເຊື່ອບໍ່? ຍ້ອນຖາມທ່ານຜູ້ຊົມອີກໄດ້ວ່າເຊື່ອບໍ່ເນາະ. ກໍຖືໄດ້ວ່າການຕອບຮັບນີ້ດີຫຼາຍ ໂດຍ ເນາະ. ໂອ້ ໂດຍສະເພາະສາວໆເຮົານີ້ ປາດໂທ້ ບໍ່ໃຫ້ວ່າເລີຍ ສາວເຖົ້າ ສາວແກ່ ສາວກາງນີ້ ສາວເຖົ້າ ສາວເຖົ້າ. ເນາະ ເວົ້າເອງເດີ ທາງຫຼັງ. ແລ້ວໄວໆນີ້ຈະມີ MV ແມ່ນບໍ່? ໂດຍ ທຸກຄົນຖ້າເບິ່ງຫຼາຍ. ໂດຍ ມີ MV ແນ່ນອນ ແລ້ວກະເຊື່ອວ່າມີເຊີໄພຣສ໌ໃຫ້ທຸກຄົນ. ໂອ້ ຕ້ອງຕິດຕາມ ຕ້ອງຕິດຕາມເບິ່ງວ່າຊິອອກມາເປັນແບບໃດ. ຊິມີເອື້ອຍອາເລັກຊານດຣາຢູ່ໃນວິດີໂອນຳບໍ່? ອັນນີ້ຕ້ອງຖ້າຕິດຕາມ. ຢ້ານເປັນນາງເອກ MV ເອງ. ບໍ່ ຄົນລະໄວ. ໄດ້ຢູ່ ແມ່ນ ໄດ້ຢູ່ ໄດ້ຢູ່ຫວາ? ໄດ້ ເພາະວ່າດຽວນີ້ໜຸ່ມໆເຂົາເຈົ້າກໍມັກໄວທີ່ສູງກວ່າເຂົາເຈົ້າ. ແມ່ນ ອາເລັກຊານດຣາລາວກໍອາດຈະມັກເດັກນ້ອຍຄືກັນ. ກໍຕ້ອງຖ້າຕິດຕາມ. ອຸ້ຍ ລາວບໍ່ຢູ່ຮັບການເຮົາເລີຍ. ແລ້ວບັດນີ້ເອື້ອຍໄກ່ຢາກຈະຮູ້ວ່າເພງນີ້ໃຜເປັນຄົນແຕ່ງ ເພາະວ່າມ່ວນຫຼາຍ. ອໍ ໂຕເນື້ອຫາຫັ້ນເປັນທີມງານຂອງສັງກັດເພິ່ນແຕ່ງມາໃຫ້ແລ້ວ ແລ້ວກະ ເຈົ້າ ເຈົ້າ ໄດ້ມີການ ສານົນໄດ້ເອົາມາຮຽບຮຽງໃໝ່ ທັງເນື້ອຮ້ອງ ແລ້ວກະ ໂດຍ ໂດຍ ແຕ່ງທຳນອງຂຶ້ນມາໃໝ່. ໂດຍ ແລ້ວກະມີການ ເຂົາເຈົ້າເອີ້ນວ່າແນວໃດ ໂປຣດິວສ໌ ໂດຍເອື້ອຍອາເລັກຊານດຣາອີກຮອບໜຶ່ງ. ໂດຍ ເອື້ອຍເພິ່ນຄຸມທັງ ການແຕ່ງເພງ ທຸກຂະບວນການເລີຍ ຈົນໄປຮອດຫ້ອງອັດ ຄືເອື້ອຍເພິ່ນຄຸມທຸກຢ່າງ. ຄືຢູ່ຫ້ອງອັດເອື້ອຍເພິ່ນກະຕິວເຕັມທີ່ ບອກເຕັມທີ່ ເທຣນເຕັມທີ່. ອໍ ອ້າຍໂຕ້ໄດ້ຍິນມາຈາກເອື້ອຍອາເລັກຊານດຣາວ່າແບບ ຊານົນມີບັນຫາໃນເລື່ອງສຽງຫຼົບ. ແມ່ນ ຊານົນເປັນຄົນທີ່ ຍ້ອນວ່າຊານົນເຄີຍມີວົງດົນຕີຕອນຢູ່ມະຫາໄລ ແລະຈະເປັນຄົນລຶ້ງຮ້ອງແບບຮ້ອງຣັອກ ຮ້ອງແບບແຜດເຕັມທີ່ ແລ້ວມັນຊິບໍ່ມີຟີລທີ່ແບບຮ້ອງສຽງຫຼົບເລີຍ. ໂຕນີ້ຄືສິ່ງທີ່ຕ້ອງໄດ້ຊ້ອມ ແລ້ວກະເອື້ອຍເພິ່ນບອກຕະຫຼອດ ທຸກມື້ນີ້ຊານົນກະຊ້ອມ ພະຍາຍາມຮ້ອງສຽງຫຼົບ. ແລ້ວຕອນນີ້ແກ້ໄດ້ຫຼືຍັງ? ກະເລີ່ມດີຂຶ້ນເລື້ອຍໆ ຖາມວ່າຍັງເກັ່ງລະບໍ່ ກະຍັງບໍ່ຂະໜາດນັ້ນ. ໂດຍ ແຕ່ຢາກຟັງໜ້ອຍໜຶ່ງເນາະວ່າ ແມ່ນໆ ຕ້ອງໃຫ້ ສຽງຫຼົບໄປຮອດໃສແລ້ວ ຕ້ອງໃຫ້ນ້ອງຊາຍເຮົາຮ້ອງໃຫ້ຟັງຈັກໜ້ອຍໜຶ່ງ ໜ້ອຍໜຶ່ງ ເນາະ. ສຽງຫຼົບເນາະ ປະມານ ເອົາຮ້ອງ ເອົາທ່ອນໜຶ່ງໃນເພງກະໄດ້. ໂດຍ ຢ່າມາເສຍເວລາກັບຄົນບໍ່ດີແບບນີ້ ຍິ່ງຮັກຍິ່ງມີແຕ່ຊ້ຳໃຈ ທົນຕໍ່ໄປມີແຕ່ທໍລະມານ ຂ້ອຍເຮັດໃຫ້ເສົ້າ ຂ້ອຍເຮັດໃຫ້ເຫງົາ ຂໍໃຫ້ເຈົ້າຈາກໄປຊະໂດຍດີ ສ່ວນຂ້ອຍນັ້ນຮູ້ໂຕດີຈະຍອມຫຼີກທາງ. ໂອ້ ຮ້ອງນຽນຊິຈົນບໍ່ຮູ້ວ່າແບບຕອນໃດຫຼົບເນາະ. ແມ່ນ ຂະໜາດສຽງສົດເດ້ນີ້ ອ້າຍໂຕ້ ອ້າຍໂຕ້ຕ້ອງເບິ່ງໄວ້. ກະແຕ່ອ້າຍໂຕ້ ບໍ່ ຮັກເດ້ນີ້ ຮັກເດ້ນີ້ ຖືວ່າມ່ວນຫຼາຍເນາະ ແບບສຽງນີ້ບອກໄດ້ເລີຍວ່າ ຮ້ອງສົດໄດ້ດີຫຼາຍ ມ່ວນ ມ່ວນອີ່ຫຼີ ມ່ວນອີ່ຫຼີ. ກະຖືໄດ້ວ່າເປັນນ້ອງຊາຍຄົນໜຶ່ງທີ່ໄດ້ຮັບການປຸງແຕ່ງທີ່ດີຈາກສິນລະປິນຊື່ດັງລະດັບປະເທດເລີຍ ທີ່ວ່າຢູ່ເບື້ອງຫຼັງໃນການເບິ່ງແຍງທຸກສິ່ງທຸກຢ່າງ ເປັນທັງເຈ້ດັນ ເປັນທັງເຈ້ດັນ ເວົ້າໄດ້ບໍ່ ເວົ້າໄດ້ບໍ່ນີ້ວ່າເປັນເຈ້ດັນ? ບໍ່ຕ້ອງເວົ້າເຈ້ ມັນຟັງຄືເຖົ້າເລີຍ. ເອື້ອຍດັນເນາະ ເອື້ອຍດັນກະໄດ້. ກະຖືໄດ້ວ່າເປັນທັງອັນນ່າ ໂປຣດິວເຊີ ເປັນຜູ້ເບິ່ງແຍງຫຼາຍໆ. ຄຳຖາມສຸດທ້າຍ ໂດຍ ຢາກຈະຮູ້ວ່າເປັນຫຍັງກັນກັບເອື້ອຍອາເລັກຊານດາ? ເປັນຫຍັງກັນກັບເອື້ອຍອາເລັກຊານດາ? ຫຼາຍຄົນກະຢາກຮູ້ໃຫ້ແບບກະຈ່າງ ແມ່ນວ່າລາວໄປຈີບເຮົາບໍ່? ເປັນຫຍັງດີອ້າຍໂຕ້ ເປັນຫຍັງດີ? ບາງຄົນກະວ່າເປັນແຟນກັນ ເຫັນອັບຮູບນຳກັນຕະຫຼອດເນາະ. ເພາະອາເລັກຊານດາລາວກະຄົນງາມ ບໍ່ແປກ ໄປທ່ຽວກະໄປທ່ຽວນຳກັນອີກ ໄປເຕັ້ນກະເຕັ້ນນຳກັນອີກ. ຕ້ອງ ໄປເຕັ້ນນຳກັນອີກຫວາ? ເຕັ້ນຕອນໃດອ້າຍໂຕ້? ກະຕອນທີ່ເຮົາໄປນຳກັນຫັ້ນເດ້. ແມ່ນຫວາ? ເປັນຈັ່ງໃດ? ອັນນີ້ແມ່ນຄວາມຈິງບໍ່ວ່າເປັນແຟນກັນ? ບໍ່ແມ່ນ ເຮົາກັບອາເລັກຊານດຣາຄືເອື້ອຍນ້ອງ ຮູ້ຈັກກັນມາແຕ່ດົນແລ້ວ. ເອື້ອຍນ້ອງ ເອົ້າ ຫຼໍ່ໆ ຈັ່ງຊີ້ຫັ້ນນະ ລາວບໍ່ໄປຈີບເລີຍຫວາ? ເຮົາຮູ້ຈັກກັນແຕ່ດົນແລ້ວນະອ້າຍໂຕ້. ເຮົາຮູ້ຈັກກັນຕັ້ງແຕ່ເຮົາຮຽນຢູ່ປີ 2 ປີ 1 ປະມານນັ້ນ ແລ້ວກະຮູ້ຈັກກັນມາແຕ່ດົນແລ້ວ. ແຕ່ຕອນນັ້ນເຮົາເດັກນ້ອຍ ແຕ່ຕອນນີ້ເຮົາຫຼໍ່ຂຶ້ນເດ້. ບໍ່ ແຕ່ສຳລັບເຮົາກັບອາເລັກຊານດຣາຄືເອື້ອຍນ້ອງກັນມາແຕ່ດົນ ແລ້ວກະ ບໍ່ໄດ້ຄິດຫຍັງເລີຍຫວາໃນໃຈເຮົາ ສົມມຸດລົມວຽກກັນ ສົບຕາກັນຈັ່ງຊີ້ຫັ້ນນະ ກະແບບບໍ່ເກີນ ແບບເຮົາກະບໍ່ໄດ້ຫວັງ ບໍ່ມີສະປາກ ບໍ່ມີແບບໄຟຈຸດຫຍັງເລີຍບໍ່? ຄື ຟຸ້ງຟິ້ງ ຟຸ້ງຟິ້ງ ຊິວ່າແນວໃດດີ ຄືເຫັນກັນມາດົນແລ້ວ ຈົນບໍ່ມີຟີລຈັ່ງຊັ້ນເລີຍຫັ້ນນະ. ເພາະວ່າອີກຢ່າງຄືມາເຮັດວຽກນຳກັນແລ້ວຫັ້ນນະ ຄືທຸກຢ່າງຄືວຽກ ທຸກຢ່າງຄືການສົ່ງເສີມກັນ ມັນຈະບໍ່ມີຟີລທີ່ແບບ ແອບມັກກະບໍ່ມີເລີຍແມ່ນບໍ່? ມັນຈະເປັນຟີລປະມານວ່າເຮັດວຽກ ເອື້ອຍຄືຄ້າຍໆວ່າຫົວໜ້າຜູ້ໜຶ່ງ ປະມານນັ້ນ. ໂດຍ ແຕ່ວ່າປຶ້ມບໍ່ ໃນໃຈເຮົາຊື່ນຊົມບໍ່? ຊື່ນຊົມ ຊື່ນຊົມ. ສານົນເວົ້າກັບເອື້ອຍຊານດຣາຕະຫຼອດເລີຍວ່າ ຕອນສານົນນ້ອຍໆ ສານົນເປັນຜູ້ໜຶ່ງທີ່ວ່າ ຄືວ່າແຫຼະ ມັກຮ້ອງເພງ ມັກຟັງເພງ. ທຸກໆເທື່ອທີ່ມີຄອນເສີດຢູ່ຫຼວງພະບາງ ດົນໆມັນຊິມີເທື່ອໜຶ່ງ ສະໄໝແຕ່ກີ້ ມີເອື້ອຍອາເລັກຊານດຣາໄປ ສານົນກະໄປຢູ່ຂອບຕະຫຼອດ ຂອບເວທີຕະຫຼອດ. ເຄີຍເຫັນເອື້ອຍໄກ່ນຳ ໂອເວີແດນ ທັນຫວາ ທັນ ທັນ ເຫັນເອື້ອຍໄກ່ຫຼາຍໆຄົນ. ເຈົ້າຢຸດ ເຈົ້າຢ່າເວົ້າຫຍັງ. ສະໄໝທີ່ໜ້າຕາບໍ່ໄດ້ເປັນແບບນີ້ແມ່ນບໍ່? ເຈົ້າບໍ່ທັນ ເຈົ້າຫັ້ນບໍ່ທັນ ຍຸກ ເອື້ອຍໄກ່ມາຕະຫຼອດຢູ່ແລ້ວ. ອ້າຍໂຕ້ຍັງມີຊີດີເຈົ້າເດ້. ຊີດີ ຊີດີ ແມ່ນຊີດີ ຊື່ນຊົມຫັ້ນແຫຼະ. ຊື່ນຊົມ ໂອເຄເນາະ ໂດຍ ກະຖືວ່າເພິ່ນບໍ່ສະປາກກັນ. ແຕ່ຖ້າສົມມຸດວ່າມີຄົນທີ່ແບບໜ້າຮັກ ໜ້າຮັກ ແລະເກັ່ງຄືກັບເອື້ອຍອາເລັກຊານດາເລີຍເດ້ ທີ່ແບບວ່າປຶ້ມເຮົາ ມັກເຮົາ ເຮົາຈະມັກບໍ່? ແນ່ນອນຢູ່ແລ້ວ ເພາະວ່າ ໂອ້ ຄັນເກັ່ງຂະໜາດນັ້ນ ງາມຂະໜາດນັ້ນ ກະປາສະຈາກບໍ່ໄດ້. ຄືທຸກມື້ນີ້ເອື້ອຍເພິ່ນກະຖືວ່າເປັນຜູ້ຍິງຜູ້ໜຶ່ງທີ່ແບບຄົບທຸກຢ່າງ. ໂດຍ ແລະອາຍຸສຳຄັນບໍ່? ສຳລັບສານົນ ອາຍຸບໍ່ໄດ້ເປັນເລື່ອງສຳຄັນເລີຍ ແຄ່ແບບ ສັກ 37 38 ໄດ້ບໍ່? ນ້ອງວ່າໄດ້ fit and firm fit and firm ໄປເຮັດຫຍັງມານະ? ພໍແລ້ວ ເຂົາເຈົ້າບອກໝົດເວລາແລ້ວ ອ້າຍໂຕ້ເນາະ. ບໍ່ເປັນຫຍັງ ຍັງມີອີກຫຼາກຫຼາຍຄຳຖາມເລີຍ ທີ່ວ່າຈະມາລົມກັບນ້ອງສານົນ. ອູ້ ແຮ່ງລົມ ແຮ່ງມ່ວນ ແຮ່ງບໍ່ຢາກຢຸດ ແຕ່ວ່າເຮົາຕ້ອງໄດ້ໄປພັກເບຣກກັນໜ້ອຍໜຶ່ງ ດຽວກັບມາພົບກັນໃນໄລຍະຕໍ່ໄປ. ກັບ ມາໃນໄລຍະທີສອງ ເຂັ້ມຂຸ້ນກັນຂຶ້ນໄປຕື່ມ ເພາະວ່າເຮົາຈະມາເຈາະ ເຈາະຫຍັງ? ນ້ອງສານົນກັນໄປຕື່ມອີກ. ອຸ້ຍ ເຈາະເລິກລົງໄປໃນຫົວໃຈຂອງນ້ອງ. ໂອ້ ຂະໜາດນັ້ນເລີຍ. ມີຫຼາຍ ສາວໆຫຼາຍຄົນຢູ່ນີ້ກໍຕ້ອງຢາກຮູ້ ສາວໆຫຼາຍຄົນ ແຕ່ວ່າເຮົາຊິມາຖາມເລື່ອງຮູບເງົາອີກ ອ້າຍໂຕ້. ຮູບເງົາຫຍັງ? ເພາະວ່າໃນຕອນນີ້ນ້ອງຊາຍເພິ່ນກໍໄດ້ໄປຖ່າຍຮູບເງົາສັ້ນ ໂອ້ ເລື່ອງໃໝ່. ໂດຍ ເອົາເວົ້າໃຫ້ເອື້ອຍໄກ່ຟັງແດ່ວ່າຊື່ເລື່ອງຫຍັງ ເປັນຈັ່ງໃດ? ໂດຍ ຈັ່ງຊີ້ນະ ຮູບເງົາສັ້ນເລື່ອງນີ້ຊື່ວ່າ Lao Simply Beautiful. ວ້າວ ເປັນຮູບເງົາກ່ຽວກັບການທ່ອງທ່ຽວລາວ. ໂອ້ Lao Simply Beautiful. ໂດຍ ໄກ່ລອງດູ. Lao Simply Beautiful. ວ່າຢູ່ ໄດ້ຢູ່ ວ່າຢູ່. ໂດຍ ໂດຍ ເປັນຈັ່ງໃດເລື່ອງນີ້ ລອງເວົ້າໃຫ້ເອື້ອຍໄກ່ຟັງດູ. ສຳລັບຮູບເງົາເລື່ອງນີ້ກໍຄືເປັນຮູບເງົາສັ້ນກ່ຽວກັບການທ່ອງທ່ຽວ ເພື່ອໃຫ້ການທ່ອງທ່ຽວ ແລະກໍເປັນໂອກາດທີ່ວ່າສຳຄັນຂອງສານົນອີກໂອກາດໜຶ່ງ ເພາະວ່າມີໂອກາດໄດ້ປະກົບຄູ່ກັບເອື້ອຍອາເລັກຊານດຣາ ແນ່ ເປັນນາງເອກຮູບເງົາ. ນາງເອກອີກ. ໂດຍ ເອົາ ຖືວ່າເປັນການສະແດງ. ອ້າຍໂຕ້ເຫັນແລ້ວບໍ່ ອາຍຸເປັນພຽງຕົວເລກ. ກໍບໍ່ເປັນຫຍັງ ເພາະວ່າ ບໍ່ ເພາະວ່າຜູ້ກຳກັບເພິ່ນບອກວ່າໜ້າໄດ້ຢູ່ ໜ້າເຮົາເທົ່າກວ່າເອື້ອຍ. ເອົາ ກໍໄດ້ຢູ່ໃດ ເພາະຊານດຣາລາວກໍຍັງໜ້າໜຸ່ມຢູ່. ອໍ ໂອເຄ. ເອື້ອຍເພິ່ນກໍຍັງ ແຕ່ວ່າເຮົານີ້ບໍ່ໄດ້ແລ້ວ ອ້າຍໂຕ້. ແມ່ນໃຜບອກ? ເຮົາບໍ່ໄດ້. ເອົາ ເຈົ້າຫັ້ນແຫຼະ. ບໍ່ ອ່ະ ຕໍ່ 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 ໂດຍ ໂດຍ ເປັນຈັ່ງໃດ? ກະຖືວ່າເປັນຮູບເງົາທີ່ວ່າໄດ້ການທ່ອງທ່ຽວເນາະ ສະນັ້ນກໍໄປຖ່າຍຢູ່ຕ່າງແຂວງ. ຢູ່ໃສແດ່? ຢູ່ແຂວງຫຼວງນ້ຳທາ. ຫຼວງນ້ຳທາ. ໂດຍ ເຊິ່ງວ່າຢູ່ຫຼວງນ້ຳທາກໍຍັງເປັນ ໂດຍ ເພາະວ່າຫຼວງນ້ຳທາກໍຍັງມີຫຼາຍໆບ່ອນທີ່ວ່າຍັງຮັກສາອະນຸລັກບ້ານເຮືອນ ໂອ້ ຮີດຄອງປະເພນີຕ່າງໆ ແລ້ວກໍມີຊົນເຜົ່າທີ່ແບບ ຊົນເຜົ່າຕ່າງໆຂອງລາວຍັງມີຢູ່ຫຼວງນ້ຳທາຫຼາຍ. ໂອ້ ດັ່ງນັ້ນກໍເລີຍເລືອກໃຫ້ເປັນໂລເຄຊັນຫຼັກໃນການຖ່າຍຮູບເງົາເລື່ອງນີ້. ໂອ້ ໂດຍ ແລ້ວເປັນໃຜເປັນຄົນທີ່ລົງທຶນໃນຮູບເງົາອັນນີ້? ສຳລັບຄົນທີ່ເອີ້ນວ່າເປັນໂປຣດິວສ໌ ແມ່ນເອື້ອຍອາເລັກຊານດຣາໂປຣດິວສ໌ເອງ. ໂອ້ ໂດຍ ແຕ່ວ່າຈະມີການຈ້າງທີມງານຈາກທິດທາງຕ່າງໆ ເຂົ້າມາຊ່ວຍກັນໃຫ້ຮູບເງົາເລື່ອງນີ້ອອກມາໄດ້ດີທີ່ສຸດ. ໂດຍ ແລະຕ້ອງຖ່າຍແຕ່ສະເພາະຢູ່ຫຼວງນ້ຳທາສະຖານທີ່ດຽວບໍ່ ຫຼືວ່າຕ້ອງມີແຂວງໃດອີກທີ່ສວຍງາມທີ່ເຮົາມີແຜນຈະໄປຖ່າຍ? ແຕ່ຕອນນີ້ ນະຕອນນີ້ຄືຢູ່ຫຼວງນ້ຳທາ ເພາະວ່າເນື້ອເລື່ອງຫຼັກໆມັນຊິປະມານ ມີເນື້ອເລື່ອງພລັອດເລື່ອງປະມານໜຶ່ງ ໂອ້ ແລ້ວກະພະຍາຍາມຊອກບ່ອນທີ່ວ່າເໝາະສົມທີ່ສຸດ ນັ້ນກໍຄືຫຼວງນ້ຳທາ ກໍເລີຍ ໂອ້ ມີໂອກາດໄປຖ່າຍຢູ່ບ່ອນນັ້ນ. ໂດຍ ວ້າວ ດຽວລອງເວົ້າສາກໂຣແມນຕິກໃຫ້ເອື້ອຍໄກ່ຟັງ ຫຼືວ່າສາກໃດທີ່ແບບຈະເຮັດໃຫ້ເຮົາປະທັບໃຈສຸດໆ. ທີ່ຈິງສາກປະທັບໃຈກະ ສະນັ້ນວ່າມີຫຼາຍໆສາກເລີຍ ຕັ້ງແຕ່ສາກເປີດກໍໜ້າຮັກແລ້ວຫັ້ນນະ. ໂອ້ ເປີດໃດ? ເປີດຮູບເງົາຕິ? ເປີດຮູບເງົາ. ໂອເຄ. ມີສາກໂຣແມນຕິກອີກຫວາ? ມັນກໍຊິມີ ນຶກວ່າເປີດຫຍັງ? ໃນຮູບເງົາມັນກໍຊິເປັນປະມານວ່າ ມີຄວາມຮັກນັ້ນແຫຼະ ເດີນເລື່ອງດ້ວຍຍິງສາວຄູ່ໜຶ່ງ ທີ່ວ່າຈະນຳພາທຸກໆຄົນ ຫຼືວ່າຄົນເບິ່ງ ໄປໃນສະຖານທີ່ຕ່າງໆ ໂອ້ ວັດທະນະທຳ ໄປເຫັນວັດທະນະທຳ ຮີດຄອງປະເພນີຕ່າງໆ ທີ່ສື່ເຖິງຄວາມເປັນລາວ. ໂດຍ ແລ້ວໄດ້ເຈີໜຸ່ມທີ່ລາວປິ້ງເລີຍແມ່ນບໍ່ ຫຼືວ່າຈັ່ງໃດ? ຖ້າເບິ່ງໃນຮູບເງົາແລ້ວກັນ ໂຕນີ້ ດຽວຊິບໍ່ເຊີໄພສ໌. ໂອ້ ມີເຊີໄພສ໌. ໂດຍ ເບິ່ງຕິດຕາມເອົາເອງ ໂດຍ ອ້າຍໂຕ້. ແລ້ວບັດນີ້ຢູ່ໃນເລື່ອງລາວແມ່ນນ້ອງເປັນຄົນລາວເລີຍບໍ່ ຫຼືວ່າເປັນຄົນຕ່າງຊາດມາທ່ຽວແລ້ວມາເຈີສາວລາວຫຍັງຈັ່ງຊີ້ນະ? ໃນຮູບເງົາຄືເປັນຄົນລາວ ໂອ້ ແຕ່ວ່າໄປໃຫຍ່ຢູ່ຕ່າງປະເທດມາ. ໂອ້ ຄືຢູ່ ແລ້ວເວລາສຳນຽງເວົ້າຫັ້ນເດ ມັນຈະຕ້ອງແມ່ນດັດສຳນຽງເວົ້າບໍ່? ແບບຄືອ້າຍໂຕ້ນີ້ບໍ່ ຫຼືວ່າ? ເອົາ ເອົາ ອ້າຍໂຕ້ກໍໄປຮຽນຈົບມາແຕ່ຕ່າງປະເທດເດ. ໂດຍ ທີ່ຈິງ ແຕ່ເຮົາບໍ່ໄດ້ດັດເດ. ຍັງບໍ່ມີໃຜເວົ້າຫຍັງ. ທີ່ຈິງກໍເວົ້າປົກກະຕິນີ້ແຫຼະ ແຕ່ວ່າມັນກໍອາດຈະມີບາງຄຳທີ່ວ່າຕ້ອງມີແບບ ຄ້າຍໆວ່າຄຳເວົ້າຕ່າງປະເທດແດ່ ເພື່ອໃຫ້ມັນສົມບົດບາດ ສົມຄາແຣັກເຕີ ປະມານນີ້. ນີ້ໄດ້ຍິນວ່າສຳລັບຜູ້ກຳກັບນີ້ ໂດຍ ແບບລະດັບຕ່າງປະເທດເລີຍ. ໂດຍ ແມ່ນລະ ໂປຣເຟສຊັນນອລເລີຍນະ ໂດຍ ກຳກັບເຮົາ. ໂດຍ ອັນນີ້ແມ່ນໃຜມາແຕ່ໃສ ລອງເວົ້າໃຫ້ຟັງ. ເປັນທີມງານມາຈາກປະເທດເພື່ອນບ້ານ ໂອ້ ນັ້ນກໍຄືທີມງານມາຈາກປະເທດໄທ. ໂອ້ ເພິ່ນແມ່ນເຄີຍມີຜົນງານຫຼາຍໆຢ່າງເລີຍແຫຼະ ເຄີຍຖ່າຍທຳແບບໂຄສະນາໂອລິມປິກໃຫ້ກັບປະເທດໄທມາກ່ອນ ກໍເປັນທີມງານທີ່ໂປຣເຟສຊັນນອລ ໂອ້ ສູງຫຼາຍ ແລ້ວກໍເຮັດວຽກໄດ້ດີຫຼາຍເລີຍ. ເຈົ້າ ເຈົ້າ. ແລະອີກດົນບໍ່ກວ່າພວກເຮົາຊິໄດ້ເຫັນຮູບເງົານີ້? ບໍ່ດົນ ບໍ່ດົນ ພາຍໃນປີ 2019 ແນ່ນອນ. ໂອ້ ໄວໆນີ້ແນ່ນອນ. ແລະທີ່ສາຍ ວ້າວ ສາຍຢູ່ໃສແດ່? ໂຕນີ້ກໍຈະມີແຜນຕອນນີ້ ນະຕອນນີ້ຄືຈະປ່ອຍຜ່ານໂຊຊຽວມີເດຍໃຫ້ທຸກຄົນໄດ້ເບິ່ງ ໃນເຟສບຸກ ໂດຍ ໃນເຟສບຸກ ຢູທູບ ປະມານນີ້ ໂດຍ. ອໍ ດີເນາະ. ແລ້ວບັດນີ້ໄດ້ຍິນວ່າໂປຣດິວເຊີນີ້ແມ່ນເປັນອາເລັກຊານດຣາເອງເລີຍ. ໂດຍ ແມ່ນລະ. ເພິ່ນຄຸມເອງເລີຍ. ໂດຍ ເອື້ອຍເພິ່ນຄຸມເອງຕັ້ງແຕ່ ຕັ້ງແຕ່ເລີ່ມບົດເລີຍ. ໂດຍ ບົດ ແລ້ວກະນັກສະແດງ ແລ້ວກະທີມງານທຸກຢ່າງ ຄືເອື້ອຍເພິ່ນເປັນຄົນຈັດຫາເອງໝົດເລີຍ. ໂອ້ ໂດຍ ເອື້ອຍໄກ່ຢາກຈະຖາມອັນນ່າ ນ້ອງຊານົນເນາະວ່າ ປົກກະຕິນີ້ເພິ່ນເປັນອ້າຍບ່າວຫຼວງພະບາງ ແຕ່ວ່າຕອນນີ້ຊິກາຍເປັນອ້າຍບ່າວວຽງຈັນແລ້ວ ເພາະວ່າເຫັນເພິ່ນຢູ່ວຽງຈັນຫຼາຍ ຮັບງານຫຼາຍຢູ່ວຽງຈັນ. ແລ້ວເວົ້າສຳນຽງວຽງຈັນໄດ້ຢູ່ ຍ້າຍສຳມະໂນຄົວມາຢູ່ພີ້ເລີຍບໍ່? ບໍ່ ດຽວເວົ້າເລື່ອງສຳນຽງ ຄື ເຈົ້າ ສານົນເວົ້າຫຼວງພະບາງປົກກະຕິ ແຕ່ເວົ້າວຽງໄດ້ຢູ່. ໃນຮູບເງົາສຽງສຸດທ້າຍ ສານົນກໍເວົ້າວຽງ ເພາະເປັນຄາແຣັກເຕີຂອງພະເອກເລື່ອງນັ້ນ. ເຈົ້າ ແຕ່ປົກກະຕິໃຊ້ຊີວິດກໍໃຊ້ພາສາຫຼວງພະບາງປົກກະຕິ. ແລ້ວກະຕອນນີ້ຄືມາຢູ່ນະຄອນຫຼວງແລ້ວ ເຕັມໂຕແລ້ວ ເພາະວ່າ ໂອ້ ກະລົມກັບທາງຄອບຄົວ ແລ້ວກະຂໍ ວ່າແນວໃດດີ ຂໍໂອກາດໃຫ້ໄດ້ເຮັດໃນສິ່ງທີ່ ໄດ້ເຮັດວຽກນີ້ເຕັມທີ່ເນາະ. ໂດຍ ວຽກງານກໍກຳລັງມາຫຼາຍ. ໂດຍ ແລ້ວຊິປ່ຽນສຳນຽງມາເປັນສຳນຽງວຽງຈັນຢູ່ບໍ່? ບໍ່ດອກ ສານົນຄິດວ່າຊິວ່າແນວໃດດີ ມັນກະເຮົາລຶ້ງຈັ່ງຊີ້ ມັນຄືພາສາບ້ານເກີດ. ແຕ່ວ່າຖ້າເອີ້ນວ່າ ຖ້າເປັນວຽກ ຄືສົມມຸດວ່າເປັນພິທີກອນບໍ ເປັນນັກສະແດງ ຖ້າໂປຣດິວເຊີບອກວ່າໃຫ້ເວົ້າວຽງ ກໍຕ້ອງເວົ້າວຽງ ໃຫ້ເວົ້າຈຳປາກເຊ ກໍໃຫ້ຕ້ອງໄດ້ເວົ້າໃຕ້ຊີ້ນະ. ສານົນຄິດວ່າໂຕນີ້ມັນແລ້ວແຕ່ ແຕ່ວ່າໃຊ້ຊີວິດປົກກະຕິກໍຄືສຳນຽງຫຼວງພະບາງປົກກະຕິ. ໂດຍ ແລ້ວບັດນີ້ມາຢູ່ວຽງປະຈຳແບບນີ້ ໂດຍ ຊິບໍ່ໄດ້ແບບມີຫວານໃຈຢູ່ວຽງບໍ່ ຈັ່ງຊີ້ຫັ້ນນະ? ເອີ ຫຼາຍໆຄົນຕົວະ. ບໍ່ແມ່ນ ເປັນຫຍັງຕ້ອງຢ້ຳຫຼາຍໆ ຕ້ອງແກ້ຂ່າວແດ່ ເພາະວ່າໄດ້ຍິນວ່າແບບເຈົ້າຊູ້ຫຼາຍເຈົ້າຫັ້ນນະ. ອ້າຍໂຕ້ ເຮົາກັບກ່ອນໄດ້ບໍ່? ເອົາ ເຮົາຄວາມຈິງເລີຍ ຕອນນີ້ໂສດ. ເອົາ ໂສດ. ໂສດ. ໂສດມື້ດຽວຊື່ໆ. ໂສດ ໂສດ 1 ຊົ່ວໂມງ. ໂສດ 1 ຊົ່ວໂມງແມ່ນບໍ່? ຊົ່ວໂມງທີ່ລົມກັບພວກເຮົາ. ດຽວເຮົາຊິບໍ່ມີແຟນຍ້ອນອ້າຍໂຕ້ເວົ້າຈັ່ງຊີ້ແຫຼະ. ກໍນີ້ຫັ້ນແຫຼະ ເອີ ບໍ່ໃຫ້ມີເລີຍດີກວ່າ. ບໍ່ ແຕ່ແຟນຫັ້ນມີຫຼາຍໃດ໋ ເດ້ ແຟນຄລັບ. ແຟນ ມາແລ້ວຕ້ອງມາມຸກນີ້ເນາະ. ມຸກນີ້. ແລ້ວບັດນີ້ອັນນ່າ ຕອນນີ້ນີ້ບໍ່ມີ ແຕ່ວ່າຜ່ານມາຫັ້ນເຄີຍມີແມ່ນບໍ່? ມີ ປົກກະຕິຢູ່ແລ້ວ. ເປັນຄົນວຽງບໍ່ ຫຼືວ່າສາວຫຼວງພະບາງ? ເອີ ຕ້ອງໄດ້ຈໍ້ຈີ້ມນະ. ແມ່ນ ເຮົາກໍຢາກຮູ້ຄືກັນ. ຢູ່ນະຄອນຫຼວງກໍມີລົມໆ. ເອີ ນະຄອນຫຼວງກໍມີ. ເອີ ໝາຍຄວາມວ່າຈັ່ງໃດ? ນະຄອນຫຼວງກໍມີ ຫຼວງພະບາງກໍມີຫວາ ປະມານ. ໂດຍ ປາກເຊກໍມີ. ບໍ່ມີ ປາກເຊບໍ່ມີ. ຍັງເທື່ອ. ຍັງເທື່ອ ຍັງເທື່ອ ຍັງເທື່ອ. ບໍ່ ແຕ່ສາວນົນກໍບໍ່ໄດ້ເປັນຄົນມີແຟນຫຼາຍຂະໜາດນັ້ນ. ໄລ່ກໍໄດ້ນີ້ ໄລ່ ເອົາ ບໍ່ແມ່ນ ໄລ່ໃນມື ແລ້ວກໍຕີນຳ. ບໍ່ແມ່ນ. ແລ້ວສາເຫດຫຍັງຕ້ອງແບບຕ້ອງເລີກລາຈາກກັນໄປ? ສ່ວນຫຼາຍມັນຊິບໍ່ເປັນຟີລເລີກກັນຫັ້ນນະ ມັນຊິເປັນປະມານວ່າ ຫ່າງກັນ ບໍ່ເຂົ້າໃຈ ແລ້ວກໍຫ່າງກັນ ແລ້ວກໍຕ່າງຝ່າຍຕ່າງມີສິ່ງທີ່ຕົວເອງຕ້ອງເຮັດ. ຫຼືວ່າຫາເລື່ອງຫ່າງກັນຊື່ໆ? ບໍ່ແມ່ນ ອ້າຍໂຕ້ ໂດຍສະເພາະຕອນນັ້ນສາວນົນຮຽນ ອ້າຍໂຕ້ເຮົານີ້ເນາະ ຈິງຈັງ ຮຽນສະຖາປັດແດ່ ສາວນົນຮຽນສະຖາປັດ. ເພາະວ່າຫຼາຍຄົນຫັ້ນອາດຈະມັກລາວຫັ້ນນະ. ໂດຍ ອໍ ແມ່ນບໍ່? ແມ່ນ ເຂົາເຈົ້າກໍຕ້ອງເບິ່ງວ່າແບບ ເອີ ອັນນີ້ກໍເໝາະ ຄືເໝາະບໍ່ ປະມານນັ້ນ. ໂອເຄ. ໂດຍ ນ້ອງສາວນົນຫຼໍ່ແບບນີ້ ແມ່ຂອງເພິ່ນກໍຜູ້ງາມ ຜູ້ງາມແທ້ ອ້າຍໂຕ້. ແມ່ນ. ປານຜູ້ສາວນ້ອຍເລີຍ. ງາມທັງຕະກູນເລີຍ ອ້າຍໂຕ້ ຮູ້ຈັກກັບທາງຄອບຄົວລາວ. ເອີ ໄດ້ຍິນວ່າລູກສາມແລ້ວ. ໂດຍ ນ້ອງເປັນຄົນທີເທົ່າໃດ? ຄົນລູກກົກ. ໂອ້ ລູກກົກ ລູກຊາຍກົກ. ໂດຍ. ຊາຍສາມຄົນ. ຊາຍສາມຄົນເລີຍ. ໂອ້ ເອີຍ ແຕ່ແມ່ເຈົ້າຜິວຂາວນະ. ແມ່ນບໍ່? ອ້າຍໂຕ້ຊິວ່າເຮົາດຳຊິວ່າ. ກໍບໍ່ໄດ້ຂາວທໍ່ແມ່ເດ້. ໂດຍ ໂດຍ. ລາວຈະອອກລັກສະນະຄົມເຂັ້ມ. ເອີ ໂດຍ ຫຼືວ່າອາດຈະມີເຊື້ອສາຍອີ່ຫຍັງບໍ່? ທີ່ຈິງແມ່ນຜິວແມ່ແຫຼະ. ຜິວແມ່ຄືແມ່ເປັນຄົນແພ້ແດດງ່າຍ. ໂອ້ ແລ້ວແມ່ເພິ່ນເປັນຜູ້ຍິງ. ແມ່ເພິ່ນກໍເລີຍຮັກສາຕົວເອງວ່າຊັ້ນແຫຼະ. ແຕ່ວ່າຄືສາວນົນແຄ່ລຸຍໆ ຂີ່ລົດຈັກກໍຂີ່ ຕາກແດດກໍຕາກຊີ້ນະ ມັນກໍມີຜິວ ມັນກໍເລີຍຊິເປັນຕ່າງໝູ່ແດ່. ແລ້ວມີເຊື້ອສາຍຫຍັງບໍ່? ເຊື້ອສາຍຫວຽດນາມ. ແມ່ສາວນົນເປັນ ໂດຍ ມີເຊື້ອສາຍຫວຽດນາມ. ສົມພໍ່ແມ່ລາວຜິວງາມ ຜິວດີເນາະ. ບັດນີ້ນ້ອງສາວນົນນີ້ເປັນຄົນທີ່ວ່າມີວິໄນ. ໂດຍ. ມີວິໄນໃນການໃຊ້ຊີວິດ ໃນລະບຽບໃນການເຮັດວຽກຕ່າງໆ ອັນນີ້ເປັນຄວາມຈິງບໍ່? ສຳລັບສາວນົນແມ່ນ ສາວນົນຄິດວ່າມັນເອີ້ນວ່າການວາງແຜນ. ໂດຍ ໂດຍ ໂດຍ. ໃນທຸກໆຢ່າງທີ່ເຮົາຊິເຮັດ. ສາວນົນຈະມີໂນດຕະຫຼອດເວລາວ່າມື້ນີ້ເຮົາຕ້ອງເຮັດຫຍັງແດ່. ອໍ. ຫຼັງຈາກເຮັດອັນນີ້ເຈົ້າຕ້ອງເຮັດຫຍັງຕໍ່. ນີ້ຄືສິ່ງທີ່ສາວນົນຂາດບໍ່ໄດ້ເລີຍ ມັນໄດ້ມາຈາກການຮຽນສະຖາປັດແທ້ໆ. ໄດ້ຍິນວ່ານ້ອງສາວນົນນີ້ເປັນຄົນທີ່ແບບວ່າລະບຽບຈັດເລີຍ. ລະບຽບຈັດຄືຄວາມໝາຍຄືແບບວ່າຈະມີແບບ ຄິດເອົາແຕ່ວ່າຈິງຈັງ ບໍ່ແມ່ນລະບຽບເນາະ ເປັນຄົນທີ່ຈິງຈັງ. ໂດຍ. ໂດຍສະເພາະແບບຄິ້ວ ມີແບບຄິ້ວ. ມີແບບຄິ້ວອີກຫວາ? ໃຫ້ເອື້ອຍວອນ. ເອີ ອໍ ແບບຄິ້ວເອື້ອຍວອນ. ບໍ່ແມ່ນລະ ບໍ່ແມ່ນລະ. ຕ້ອງເປັນແບບນີ້ ອັນນີ້ແມ່ນແທ້ບໍ່? ບໍ່ແມ່ນ ມື້ນັ້ນຄື ດຽວເຂົາເຈົ້າເຂົ້າໃຈຜິດເດີໄກ. ໂດຍ ໂດຍ ໂດຍ. ມັນຄືເຮົາໄປອຸດອນ. ເບິ່ງຄິ້ວດູ. ໂອ້ ເອີ ມັນແບບຂຶ້ນມາຈັ່ງຊີ້ເນາະ. ຄິ້ວເພິ່ນກໍງາມຄົມເຂັ້ມເດ້. ໂດຍ ຄືມື້ນັ້ນໄປອຸດອນ ໄປ ກັບເອື້ອຍຊັນດຣາ ກັບເອື້ອຍວອນເປັນຜູ້ຈັດການ. ໂດຍ ໂດຍ ໂດຍ. ແລ້ວກໍເລີຍ ເອື້ອຍຊັນດຣາຫັ້ນຄາວຽກ ກໍເລີຍເພິ່ນເລີຍ ສາວນົນພາເອື້ອຍວອນໄປສັກຄິ້ວແດ່ຊີ້ຫັ້ນນະ. ກະເອື້ອຍເພິ່ນກະມາຖາມວ່າເອົາແນວໃດດີ ເຮົາກໍວ່າ ເອີ ຄັນວ່າເຮັດແລ້ວກະເຮັດແນວດີເລີຍວອນຊີ້ນະ ກະເລືອກຊ່ວຍເອື້ອຍເພິ່ນຊື່ໆ. ໂອ້ ເພາະວ່າ ນຶກວ່າເລືອກສັກເອງ. ບໍ່ ບໍ່ ເອີ ກໍເຂົ້າໃຈຈັ່ງຊັ້ນ. ບໍ່ແມ່ນເລືອກຊົງອີກໃດ ເລືອກແບບຊື່ໆ ທີ່ແບບເຂົາເຈົ້າເອີ້ນວ່າລາຄານີ້ເປັນຈັ່ງຊີ້ເດີ ລາຄານີ້ເປັນຈັ່ງຊີ້ ເຮົາກໍແບບບອກວ່າ ເປັນຫຍັງເຮັດແລ້ວກໍເຮັດດີເລີຍວອນ ເຮັດໃຫ້ມັນງາມເລີຍຈັ່ງຊີ້ນະ ປະມານນັ້ນ ແຕ່ວ່າບໍ່ໄດ້ໄປເລືອກຊົງຄິ້ວ. ເປັນຄວາມຫວັງດີຂອງເຮົາເນາະ. ໂດຍ ກໍຢາກຈະແນະນຳຕື່ມ ບັດນີ້ໄດ້ຍິນວ່າເຂົ້າວົງການແລ້ວປ່ຽນສະໄຕລ໌ໃໝ່. ໂດຍ. ແຕ່ກີ້ເປັນຄົນທີ່ແບບແຕ່ງໂຕນີ້ ໂອ້ຍ ພຸ້ນ 100 ແມັດຍັງເຫັນ ຄວາມວ່າ ຂະໜາດນັ້ນເລີຍ ສີເຄື່ອງແຈ້ງ ຄື ຊົງຜົມເດ້ ຕອນນີ້ນີ້ແຫຼະ ເປັນຈັ່ງໃດຕອນນັ້ນ? ເປັນຈັ່ງໃດ ຄືວ່າປ່ຽນສະໄຕລ໌ຕົວເອງຍ້ອນຫຍັງ? ແຕ່ກີ້ສາວນົນນຸ່ງແຕ່ແບບເບສິກ ແຕ່ກີ້ແບບບໍ່ຄ່ອຍແຕ່ງໂຕເລີຍ ນຸ່ງດຳໆ ທຳມະດາ ແມ່ນ. ແຕ່ວ່າຫຼັງຈາກທີ່ອ້າຍເອື້ອຍຫັ້ນແຫຼະ ອ້າຍໃຫຍ່ແດ່ ເອື້ອຍຊັນດຣາ ເວລາເຂົ້າມາ ຢູ່ ເອື້ອຍໃຫຍ່ແມ່ນບໍ່? ອ້າຍໃຫຍ່ ອ້າຍໃຫຍ່. ໂອເຄ ອ້າຍໃຫຍ່ບັນດິດ ໂອເຄ. ໂດຍ ອ້າຍໃຫຍ່ກໍລາວ ອ້າຍໃຫຍ່ເປັນດີໄຊເນີເນາະ ເພິ່ນກໍຊິມີຄວາມຊ່ຽວຊານທາງດ້ານການປະມານນີ້. ແມ່ນໆ ອ້າຍໃຫຍ່ ມື້ນີ້ກໍໃສ່ຊຸດຂອງລາວແມ່ນບໍ່? ໂດຍ ແມ່ນລະ ແມ່ນໂຟເດີນີ້ ຄືກັນເລີຍ ໂຟເດີອ້າຍໃຫຍ່. ເທ່ໆ ໆ ພຣີເຊັນຂະໜາດ. ໂດຍ ຫັ້ນແຫຼະ ແລ້ວອ້າຍໃຫຍ່ກໍແບບບອກວ່າ ສາວນົນຕ້ອງເຮັດຈັ່ງຊີ້ເດີ ສາວນົນແຕ່ງຕົວຈັ່ງຊີ້ເດີ ເວລາອອກບ່ອນອື່ນ ໄປບ່ອນອື່ນກໍໃຫ້ດູດີເດີ ບໍ່ແມ່ນວ່າ ໂດຍ ເພາະວ່າສາວນົນລຶ້ງແບບເຮັດວຽກແລ້ວກະນຸ່ງຫຍັງກະນຸ່ງຊີ້ນະ ແບບລຸຍໆ ແມ່ນບໍ່? ລຸຍຈັ່ງຊີ້ ແລ້ວກະຢາກກິນເຂົ້າກໍອອກໄປ ຂີ່ລົດອອກໄປຊີ້ນະ. ອ້າຍໃຫຍ່ບໍ່ໄດ້ໃດ໋ ດຽວນີ້ຕ້ອງຈັ່ງຊີ້ຈັ່ງຊີ້ ປະມານນັ້ນ ກະເລີ່ມປັບໂຕ ປັບສະໄຕລ໌ການແຕ່ງໂຕໃຫ້ວ່າໄດ້ດູດີຂຶ້ນ ໂດຍດູແລຕົວເອງຫຼາຍຂຶ້ນ ປະມານນີ້. ກໍຖືໄດ້ວ່າກໍດູດີຂຶ້ນອີ່ຫຼີເນາະ ເບິ່ງພູມຖານ ເບິ່ງເປັນຜູ້ໃຫຍ່. ແມ່ນ. ໂດຍວຽກໂດຍງານແດ່ເນາະ. ໂດຍ ແມ່ນແຫຼະ ກໍຖືໄດ້ວ່າເຮົາກໍໄດ້ຮູ້ຫຼາກຫຼາຍຢ່າງກ່ຽວກັບນ້ອງຊາຍຄົນເກັ່ງຄົນນີ້. ແນ່ນອນ. ແຕ່ວ່າດຽວເຮົາຈະມາພົບກັນໃນໄລຍະຕໍ່ໄປ ເພາະວ່າຍັງມີອີກຫຼາກຫຼາຍຄຳຖາມທີ່ວ່າເຮົາຈະໄດ້ມາຮູ້ຈັກກັບໜຸ່ມຫຼໍ່ຄົນນີ້ຫຼາຍຂຶ້ນ. ໂດຍ ດຽວກັບມາພົບກັນ. ເຂົ້າມາໄລຍະທີສາມ ເຮົາກໍມີຫຼາຍຢ່າງທີ່ແບບຢາກຈະຖາມນ້ອງຊານົນຫັ້ນນະ. ໂດຍ ເພາະວ່າບໍ່ແມ່ນແຕ່ຫຼໍ່ເຈົ້າຊູ້ຢ່າງດຽວເນາະ ຄືວ່າຮ້ອງເພງກໍເກັ່ງ ແຕ່ວ່າຂຽນເພງກໍໄດ້. ແມ່ນແລ້ວ ຂ້ອຍເຫັນຈະຈິງຈັງຫຼາຍ ຈິງຈັງ. ແມ່ນ ກໍນັ້ນແຫຼະ ແຕ່ງເພງເອງກໍໄດ້ອີກ. ກໍແຕ່ງໃຫ້ໂຕແດ່ ຟັງດູ. ໂດຍ ທີ່ຈິງການແຕ່ງເພງກະຕັ້ງແຕ່ດົນລະ ຕັ້ງແຕ່ຍັງນ້ອຍ ຄືສະນັ້ນວ່າຫັ້ນແຫຼະ. ໂອ້ ກະບໍ່ມີຫຍັງຄວາມຝັນເດ ກໍເລີຍຂຽນ ມັກຂຽນເພງ ແຕ່ງເພງ ຂຽນໃສ່ທຳນອງເອງ ອັດສຽງ ບໍ່ໄດ້ຂຽນໂນ້ດເປັນອີກເດ. ໂອ້. ເອົ້າ ຂຽນແບບ ແລ້ວມີໃຜເຄີຍສອນແຕ່ງເພງບໍ່? ບໍ່ມີ. ອໍ ເຮົາກໍແຄ່ແບບຄິດວ່າເນື້ອຫາຊິເປັນປະມານໃດ ກະຂຽນອອກມາກ່ອນ. ຫຼັງຈາກນັ້ນກໍມາຂຽນ ພະຍາຍາມຂຽນເປັນກອນ. ຂຽນເປັນກອນປຶບ ຄ່ອຍເອົາທຳນອງໃສ່. ຕອນເອົາທຳນອງໃສ່ກໍອັດໃສ່ໂທລະສັບນີ້ແຫຼະ. ຄ່ອຍໆອັດ ຄ່ອຍໆອັດ ແລ້ວກໍເອົາແຕ່ລະອັນມາຮວມກັນ. ໂອ້ ໂດຍ ປະມານນັ້ນ. ແລ້ວບັດນີ້ເພງທຳອິດທີ່ວ່າເຮົາແຕ່ງເອງ ແລ້ວເອົາມາຮ້ອງເອງແມ່ນເພງໃດ? ຍັງບໍ່ທັນໄດ້ເອົາເພງ. ໂອ້ ຍັງບໍ່ທັນໄດ້ມີໂອກາດເທື່ອນັ້ນເທື່ອເນາະ. ໂດຍ ມີແຕ່ແຕ່ງທຳນອງກັບຮຽບຮຽງເພງ. ໂອ້ ແຕ່ຢາກຟັງນະ. ແມ່ນ ລອງຮ້ອງໃຫ້ອັນນ່າ ເອື້ອຍໄກ່ກັບອ້າຍໂຕ້ຟັງເບິ່ງດູ. ເອົາເພງໜຶ່ງເນາະ. ໂດຍ ດຽວເຮົາຄິດແປັບໜຶ່ງ. ເພງໃດທີ່ວ່ານ້ອງຄິດວ່າເຮົາມັກທີ່ສຸດ ເຮົາແຕ່ງແລ້ວເຮົາມັກ? ໂອເຄ. ແຕ່ວ່າມັນກໍສາຍເກີນໄປ ເມື່ອເຈົ້ານັ້ນຈະແຍກທາງໄປ ໄປໄກແສນໄກ ແລະບໍ່ມີວັນຍ້ອນຄືນມາ. ເສຍໃຈ ເສຍໃຈເທົ່າໃດ ເຈົ້າຄົງບໍ່ກັບຄືນມາ. ຢາກຈະຍ້ອນເວລາກັບໄປ ເພື່ອໃຫ້ຮູ້ຄວາມໃນໃຈ ທີ່ເກັບໄວ້ມາແສນນານ. ໂອ້ ວ້າວ ໂອ້ ເອົາອອກມາຈາກໃຈເລີຍເນາະ. ໂຕອິນປານນັ້ນພຸ້ນຫວາ ປ້າ ຊຶ້ງ ຊຶ້ງ ນ້ຳກາເຕໂຕເຈົ້ານີ້ນະ. ບໍ່ ແບບຂະໜາດເປັນເພງທີ່ລາວແຕ່ງເອງເນາະ ຍັງບໍ່ມີດົນຕີ ຮ້ອງສົດກໍຍັງມ່ວນປານນີ້ແລ້ວ. ນັ້ນນະສິ. ກໍຖືໄດ້ວ່າໜ້າສົນໃຈຫຼາຍເນາະ. ແມ່ນໆໆ. ຫຼໍ່ ຮ້ອງເພງເກັ່ງ ແຕ່ງເພງເອງ ຍັງແຕ່ງກິນເອງອີກ. ແຕ່ງກິນເອງ ແຕ່ງຢູ່ ກໍຍ້ອນຍັງບໍ່ມີແຟນເດ້. ອັນນີ້ແມ່ນແທ້ບໍ່ ເຮັດກິນເອງ? ເພາະວ່າ ຄືສາວນົນເວົ້າ ສາວນົນເປັນລູກຊາຍກົກ. ໂດຍ. ຢູ່ເຮືອນຜູ້ຍິງຜູ້ດຽວແມ່ນແມ່. ແມ່ເປັນໝໍ. ແຕ່ລະມື້ແມ່ເປີດຄລີນິກ ເສົາອາທິດແມ່ເປີດຄລີນິກ ແມ່ບໍ່ມີເວລາວ່າງ. ເຮົາຕອນນັ້ນກໍປະມານອາຍຸ 12 13 ນ້ອຍໆ ໄປອອກຕະຫຼາດໃຫ້ແມ່. ໂອ້ ແມ່ບອກວ່າຊື້ນີ້ຊື້ນີ້ເດີ. ໂອ້ ເຮົາກໍຈົດໆໆໆ ແລ້ວກໍໄປຊື້ມາໃຫ້ແມ່ຊີ້. ໂອ້ ແລ້ວແມ່ກໍສອນມາແລ້ວ ເຮັດຈັ່ງຊີ້ເດີລູກ ເຮັດຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ຖາມວ່າທຸກມື້ນີ້ເຮັດກິນແຊບບໍ່ ກະພໍກິນໄດ້ ແຕ່ວ່າບໍ່ໄດ້ແຊບຂະໜາດນັ້ນ ແຕ່ກະເຮັດ ຊິວ່າແນວໃດ ລ້ຽງຕົວເອງ ເຮັດເພື່ອລ້ຽງຕົວເອງນັ້ນແຫຼະ. ແຊບສຳລັບຕົວເອງ. ໂດຍ ແຊບສຳລັບຕົວເອງ ບໍ່ຮູ້ວ່າຜູ້ອື່ນຊິແຊບນຳບໍ່ ປະມານນັ້ນ. ໂດຍ. ວ້າວ ແລ້ວກໍມີອຸປະກອນຢ່າງໜຶ່ງຫັ້ນນະ ທີ່ຂາດບໍ່ໄດ້ເລີຍ. ແມ່ນຫຍັງ ແມ່ນຫຍັງອ້າຍໂຕ້? ກໍຕ້ອງຖາມນ້ອງເນາະວ່າ ແມ່ນຫຍັງ? ອຸປະກອນຕົວໃດ? ໂທລະສັບ ໃນການຖ່າຍສະຕໍຣີຫວາ? ອີ່ຫຍັງກໍແລ້ວແຕ່ຫັ້ນແຫຼະ ແມ່ນບໍ່? ຂາດບ້ານບໍ່ໄດ້ເລີຍ ຕ້ອງຖືໂທລະສັບໄປຕະຫຼອດ. ອໍ ເຮົານີ້ຫວາ? ເປັນຄົນຕິດໂທລະສັບ. ແມ່ນຄວາມຈິງ. ກ່ຽວກັບຄົວຊະເນາະ. ບໍ່ ບໍ່ ກ່ຽວກັບ ໂດຍເປັນຄົນ ຊິວ່າແນວໃດ ແຕ່ກີ້ກໍບໍ່ໄດ້ຕິດດອກ ແຕ່ວ່າດຽວນີ້ຄືເຮົາເຮັດວຽກໃນວົງການບັນເທີງເນາະ. ໂດຍ ໂດຍ. ມັນມີ ກໍຊິມີແຟນຄລັບຫຼາຍໆຄົນ ຕ້ອງໄດ້ ຊິວ່າແນວໃດ ເຮົາຈະເປັນຄົນພະຍາຍາມໃກ້ຊິດກັບແຟນຄລັບໃຫ້ຫຼາຍທີ່ສຸດຫັ້ນແຫຼະ ຄືເວລາເຂົາເຈົ້າຄອມເມັນຮູບ ເຮົາກໍພະຍາຍາມຕອບ ປະມານນັ້ນ ກໍເລີຍຊິເຫັນແບບຫຼິ້ນໂທລະສັບຫຼາຍ. ແລະ ຫຼັງໆກໍເຫັນວ່າໄລຟ໌ສົດຕະຫຼອດເລີຍ. ແມ່ນ ໄລຟ໌ສົດຫັ້ນເປັນອີກໜຶ່ງໃນ ເອີ້ນວ່າໃນການຊ້ອມ ການຊ້ອມ ຢາກເປັນພິທີກອນຄືອ້າຍໂຕ້ ຄືອ້າຍໄກ່ເດ້. ອ້າຍໂຕ້ ພໍດີເລີຍ ອ້າຍໂຕ້ມາ. ນີ້ເຈົ້າແມ່ໄລຟ໌ສົດຫັ້ນນະ. ລູກ ເຈົ້າແມ່ໄລຟ໌ສົດຫັ້ນນະ. ຂ້ອຍຊິເປັນກັບນ້ອງຂ້ອຍ. ເດ້. ເວົ້າຢອກ. ໂອ້ຍ ຮັກອ້າຍໂຕ້ຫັ້ນແຫຼະເນາະ. ສະແດງວ່າເປັນຄົນທີ່ຕິດໂທລະສັບ ຍ້ອນວ່າຕ້ອງໄດ້ເທກແຄແຟນໆ ເອົາໃຈແຟນໆ. ຫຼືວ່າແຟນຜູ້ໃດຜູ້ໜຶ່ງບໍ? ແຟນເພງ ແຟນເພງ ອ້າຍໂຕ້. ບັດນີ້ໄດ້ຍິນວ່ານ້ອງສານົນນີ້ມັກກິນເສັ້ນ ເສັ້ນຫຍັງແດ່ລະບັດນີ້ນະ? ມັກກິນເສັ້ນນັ້ນແຫຼະ ກິນເສັ້ນເຂົ້າປຽກ. ເດ້. ກິນເຂົ້າຊອຍ. ໂອ້ ບໍ່ທຳມະດາ. ມັນມີຄວາມໝາຍຫຍັງອີກ ກິນເສັ້ນນີ້ນະ? ອ້າວ ມັກກິນເສັ້ນ ອ້າຍໂຕ້ ເຈົ້າກໍຍັງມັກກິນເສັ້ນ. ແລ້ວກໍເສັ້ນເຂົ້າປຽກເດ້. ແມ່ນແລ້ວເນາະ. ແລ້ວບັດນີ້ໄດ້ຍິນວ່າຢູ່ໃນກອງຖ່າຍເນາະ ນ້ອງສານົນນີ້ຈະມັກລີ້ນອນຕະຫຼອດ ອັນນີ້ແມ່ນຄວາມຈິງບໍ່? ລີ້ນອນຫວາ? ຈະມາ ກໍຍອມຮັບວ່າມີນອນຢູ່ ແຕ່ວ່າບໍ່ໄດ້ລີ້ເດ້ ຕອນນັ້ນກໍນອນໃຫ້ເຫັນເລີຍ ຊ່ວງເວລາທີ່ພັກ ມີໂອກາດເຮົາກໍພັກສາຍຕານິດໜຶ່ງ. ແມ່ນບໍ່? ແລ້ວບັດນີ້ມີຄົນທີ່ຈະມາຢືນຢັນວ່າ ເວລາຢູ່ໃນກອງຖ່າຍນີ້ ສານົນຈະມັກລີ້ນອນສົບບ່າ. ແມ່ນ. ໂອ້ ສົບບ່າເລີຍຫວາ? ສົບບ່າ ສົບບ່າເລີຍຫວາ? ສົບບ່າສາວໃດເນາະ? ແມ່ນ ສົບບ່າຜູ້ທີ່ຈະມາເວົ້າຄວາມຈິງໃຫ້ເຮົາໄດ້ຟັງນີ້ແຫຼະ. ເນາະ ສະນັ້ນຕອນນີ້ຂໍສຽງຕົບມືດັງໆ ຕ້ອນຮັບສາວນຸ້ຍ ສຸພາພອນ ສົມວິຈິດ. ໂອ້ ວ້າວ. ໂອ້ຍ ສະບາຍດີ ສະບາຍດີຄົນງາມ. ໂອ້ຍ ມື້ນີ້ລາຍການເຮົາເປັນຈັ່ງໃດ ໂຕຄືມີແຕ່ ມີແຕ່ຄົນງາມໆ ຫຼໍ່ໆ ເຈົ້າຊູ້ເນາະ. ແມ່ນ. ຮວມພວກເຮົາສອງຄົນ. ແມ່ນ ລວມກັນເນາະ. ໂອ້ຍ ໂດຍ. ຕ້ອງໃຫ້ເພິ່ນເຄລຍໄດ້ວ່າເປັນຈັ່ງໃດແທ້ ຢູ່ໃນກອງຖ່າຍນີ້ ໄດ້ຍິນວ່າສານົນນີ້ມັກນອນສົບບ່ານ້ອງນຸ້ຍ ແມ່ນແທ້ບໍ່? ແມ່ນ ນ້ອງນຸ້ຍກໍຄືນາງເອກຢູ່ໃນຮູບເງົາ. ແມ່ນ ແລ້ວກໍເປັນ Miss Universe ລາວ 2017. ຖືກຕ້ອງ. ໂດຍ ສຳລັບເລື່ອງລີ້ນອນ ຄິດວ່າໜ້າຈະແມ່ນຕົວເອງຫຼາຍກວ່າ. ແມ່ນໃຜສົບໄຫຼກັນເນາະ? ແຕ່ເລື່ອງສົບໄຫຼນີ້ບໍ່ແມ່ນ ເພາະວ່າຕ່າງຄົນຕ່າງຢູ່ເລີຍ ເພາະວ່າຖ້າມີເວລາພັກ ເຮົາກໍຈະພັກສາຍຕາ ບໍ່ແມ່ນເປັນການນອນຫຼັບສະໜິດ ແຕ່ເຮົາແບບເປັນການພັກຜ່ອນ ເພື່ອໃນສາກຕໍ່ໄປທີ່ເຮົາຈະພັກຜ່ອນສາຍຕາ. ໂດຍ. ຢາກຖາມນຸ້ຍໜ້ອຍໜຶ່ງວ່າ ຄິດວ່າສານົນຮ້ອງເພງມ່ວນບໍ່? ມ່ວນ ມ່ວນ. ຕອນແລກນີ້ຍອມຮັບເລີຍວ່າ ນີ້ຍ່າງເຂົ້າໄປປຶບ ມື້ແຄສຕິງ ນຸ້ຍຈະບໍ່ໄດ້ເຄີຍເວົ້າໃສມາກ່ອນ ມື້ທຳອິດເຂົ້າໄປກະ ໂອເຄ ສະບາຍດີທຸກຄົນ ອັນນີ້ກະອັນນັ້ນ ແຕ່ວ່າສານົນລາວຈະຍັງຢູ່ຂ້າງຫຼັງ. ໂດຍ ແຕ່ທີ່ເຂົ້າໄປແຄສຕິງຫັ້ນ ນຸ້ຍຮູ້ຈັກເບິດ ແຕ່ນຸ້ຍຍອມຮັບເລີຍວ່ານຸ້ຍບໍ່ຮູ້ຈັກຜູ້ຊາຍຄົນນີ້ແມ່ນໃຜ. ໂອ້. ນຸ້ຍບໍ່ຮູ້ຈັກເລີຍ. ແລ້ວເຫັນໜ້າຕາ ຮູ້ສຶກວ່າແບບຫຼໍ່ບໍ່ ແບບເຈົ້າຊູ້ບໍ່? ທຳອິດຍອມຮັບເລີຍວ່າບໍ່ໄດ້ເບິ່ງເລີຍ. ບໍ່ໄດ້ເບິ່ງເລີຍ. ແບບວ່າເຮົາ ບໍ່ສະດຸດຕາເລີຍ. ບໍ່ ແຕ່ເຮົາຍ່າງ ແຕ່ນຸ້ຍຍ່າງໄປນັ່ງຂ້າງໜ້າ ໂດຍ ຂ້າງໜ້າ ຕໍ່ໜ້າກັບຜູ້ກຳກັບ ນຸ້ຍຈະນັ່ງຂ້າງໜ້າເລີຍ ຍ່າງເຂົ້າມາປຶບ ນຸ້ຍກໍນັ່ງ ແຕ່ວ່າອັນອ້າຍໂຈໂຈ້ລາວກໍສຳພາດເທື່ອລະຄົນ ເທື່ອລະຄົນຊີ້ເນາະ. ຫຼັງຈາກນັ້ນສຳພາດ ນຸ້ຍສຳພາດແຕ່ລະຄົນໄປປຶບ ຫຼັງຈາກນັ້ນລາວວ່າສຳພາດຄົນນີ້ ເວົ້າໄທເມືອງຫຼວງ ນຸ້ຍກໍຫຼຽວໜ້ອຍໜຶ່ງຊີ້ນະ ແປກໆຫູເດ້. ເຈົ້າ. ນຸ້ຍກໍຫຼຽວໜ້ອຍໜຶ່ງ ແຕ່ກໍປົກກະຕິສຳພາດ ນຸ້ຍກໍປິ່ນໜ້າຄືນ. ຫຼັງຈາກນັ້ນອ້າຍໂຈໂຈ້ຖາມວ່າ ຮ້ອງເພງໄດ້ບໍ່ຊີ້ນະ. ໂດຍ ແລ້ວລາວກໍວ່າ ກໍພໍໄດ້ຊີ້ນະ. ແລ້ວຮ້ອງປຶບ ຮ້ອງຂຶ້ນມາ ນຸ້ຍແບບຫັນໄປກັບບາດເລີຍ ແລ້ວນຸ້ຍກໍຕົບມືກ່ອນໝູ່. ໂອ້ ໂອ້ ແລ້ວນຸ້ຍກໍເວົ້າອອກມາເລີຍວ່າ ໂອ້ ຜູ້ຊາຍຄົນນີ້ເວລາຮ້ອງເພງແລ້ວຫຼໍ່. ໂອ້ ມີສະເໜ່ນີ້ບໍ່? ແຕ່ຢູ່ທຳມະດາຫັ້ນນະ ກໍຄິດວ່າອັນນີ້ແຫຼະພະເອກນະ. ມັນກໍຊິໄດ້ຮ້ອງເພງຕະຫຼອດ ຈຶ່ງຊິຫຼໍ່. ໂອ້ ກໍຖືໄດ້ວ່າເປັນສະເໜ່ຢ່າງໜຶ່ງຂອງເຈົ້າໄດ້ຫັ້ນນະ. ໂດຍ ເປັນສະເໜ່ ເຮັດໃຫ້ສາວໆແບບຟິ້ງໆໃນສຽງຮ້ອງເພງໄດ້ ໂດຍ ເນາະ. ແລ້ວບັດນີ້ນ້ອງນຸ້ຍລາວຢືນຢັນມາແລ້ວວ່າ ອຸ້ຍ ຮ້ອງເພງມ່ວນ ຮ້ອງເພງເກັ່ງຫຼາຍ ແລ້ວນ້ອງສານົນເດ ຮູ້ສຶກຈັ່ງໃດ? ການຮ້ອງເພງເປັນຄວາມສຸກຂອງເຮົາເລີຍບໍ່? ໂດຍ ສຳລັບສານົນກະຖືວ່າເປັນຄວາມສຸກທີ່ແບບຮູ້ສຶກດີມາແຕ່ນ້ອຍ ເປັນສ່ວນໜຶ່ງໃນຊີວິດເລີຍກໍວ່າໄດ້. ໂອ້. ແມ່ເຄີຍເລົ່າໃຫ້ຟັງວ່າຕອນຍາມນ້ອຍອາຍຸ 3 ປີ ມີງານໂຮງຮຽນ ຫຼືງານຫຍັງຈັກຢ່າງນີ້ແຫຼະ ກໍ ໂດດຂຶ້ນໄປເທິງເວທີ ໄປຈັບໄມຮ້ອງເພງຊິໂວຊິເບ ບໍ່ຮູ້ຫຍັງ. ໂດຍ ແລ້ວກະໃຫຍ່ມາກໍເຫັນພໍ່ມາຮ້ອງຄາຣາໂອເກະຊີ້ນະ ກໍຊຶມຊັບ ມັນຊຶມຊັບ ຊຶມຊັບມາເລື້ອຍໆ ແລ້ວມັນກໍຮູ້ສຶກວ່າ ເຄີຍເວົ້າກັບຕົວເອງຕອນຍັງນ້ອຍວ່າ ຢາກເປັນນັກຮ້ອງນະ ຢາກເປັນນັກຮ້ອງ ເຮັດໄດ້ດີ ເຮັດຈັ່ງໃດດີ ແລ້ວກໍເລີຍມັກຮ້ອງເພງຕະຫຼອດ ຊ້ອມຮ້ອງເພງ ຈົນຕອນນີ້ຄືມັນເປັນສ່ວນໜຶ່ງໄປແລ້ວສຳລັບສານົນ ແລ້ວກໍແຮ່ງຮູ້ສຶກມີຄວາມສຸກເປັນພິເສດ ເວລາທີ່ໄດ້ຮ້ອງໃຫ້ທຸກຄົນຟັງລະ ມີຟີດແບັກທີ່ດີກັບມາ ຄືນັ້ນແຫຼະຄືການປະສົບຜົນສຳເລັດໃນການຮ້ອງເພງມື້ນັ້ນສຳລັບສານົນ. ໂດຍ ກໍເລີຍເປັນຈຸດເລີ່ມຕົ້ນທີ່ເຮັດໃຫ້ເຮົາຮັກໃນການຮ້ອງເພງ. ໂດຍ ແມ່ນແຫຼະ. ແລ້ວຕອນນ້ອຍມີໃຜເປັນໄອດອລບໍ່? ໄອດອລວ່າຫຼາຍຄົນເລີຍ ນັກຮ້ອງລາວເຮົາຍອມຮັບເລີຍວ່າ ເອື້ອຍໄກ່ Overdance ແມ່ນ ກໍເອົາໃຈເລີຍຫັ້ນແຫຼະ. ອ້າຍແຊມ ອ້າຍແຊມບໍ ເອື້ອຍຊັນດຣາ ແນ່ນອນຢູ່ແລ້ວ ກໍຟັງເພງລາວ ມັກຟັງເພງລາວ ຫຼາຍໆຄົນ ຫຼາຍໆຄົນເປັນໄອດອລໃນການເປັນນັກຮ້ອງຂອງສານົນ. ຢາກຈະຖາມນຸ້ຍໜ້ອຍໜຶ່ງວ່າແບບ ໂດຍ ນຸ້ຍຄິດວ່າແບບສານົນຫັ້ນນະເປັນຄົນເຊັນຊິທີບບໍ່? ເພາະວ່າໄດ້ຍິນວ່າແບບຂີ້ເອາະເຊາະອີ່ຫຍັງຈັ່ງຊີ້ຫັ້ນນະ ອັນນີ້ແມ່ນຄວາມຈິງບໍ່? ເຊັນຊິທີບແບບໃດ? ແບບ ແບບຈັ່ງໃດວ່າແບບມັກເອາະເຊາະອີ່ຫຍັງຫັ້ນນະ ປະມານນັ້ນ. ແບບວ່າປະມານແບບວ່າເບິ່ງເຂັ້ມຈັ່ງຊີ້ ແຕ່ຄວາມຈິງເປັນຄົນແບບວ່າຄືໂຕແມວຫັ້ນນະ. ຄ່ອນຂ້າງ ຄິດວ່າຄ່ອນຂ້າງ ເພາະວ່າຈາກທີ່ວ່າໄດ້ຢູ່ກອງນຳກັນ ໄລຍະເວລາເກືອບເດືອນເນາະ ແມ່ນ ປະມານເກືອບເດືອນ ແລ້ວ ກໍຮອດແຫຼະ ຮອດຫັ້ນແຫຼະ ຄັນລວມກັນທັງໝົດ. ແມ່ນໆ ປະມານນັ້ນ ແລ້ວກໍເປັນຜູ້ຊາຍທີ່ແບບ ເວລາ ກໍບໍ່ຮູ້ວ່າໂດຍສ່ວນຕົວແລ້ວເປັນຈັ່ງຊີ້ບໍ່ ແຕ່ວ່າເວລາເຂົ້າບົດຫັ້ນນະ ເຮົາຈະອິນແບບ ອິນແບບແຮງໆ ຈົນເຮົາຮູ້ສຶກວ່າແບບເຂົ້າເຖິງບົດຕົວນີ້ ປະມານ. ແລ້ວຄິດວ່າແມ່ຍິງຈະມັກບໍ່ແບບນີ້? ຕ້ອງມັກຢູ່ແລ້ວແຫຼະ. ເດ້ ນຸ້ຍຄອນເຟີມ ນຸ້ຍຄອນເຟີມ. ເດ້ ມີໂອກາດ ມີໂອກາດ. ໂດຍ ແລ້ວກໍອ້າຍນີ້ກໍເຊຍເຕັມທີ່ເນາະ. ກໍຖືໄດ້ວ່າເພິ່ນກໍມີເລື່ອງກຸກໆກິກໆກັນຢູ່ໃນກອງຖ່າຍຮູບເງົາຕະຫຼອດ. ຄືແບບສານົນອັບເດດເລື່ອງຄວາມຮັກແລ້ວແມ່ນບໍ່? ໂດຍ ນຸ້ຍເດ ເລື່ອງຄວາມຮັກເປັນຈັ່ງໃດ? ໂດຍ ຢາກຮູ້ໜ້ອຍໜຶ່ງ. ແມ່ນໆ ສ່ວນຫຼາຍອັບເດດເລື່ອງວຽກງານ. ແມ່ນ. ໂດຍ ກະເລື່ອງຄວາມຮັກກະປົກກະຕິເລື້ອຍໆ. ແປວ່າຫຍັງ? ສະແດງວ່າຕ້ອງມີແລ້ວ. ອໍ ຕ້ອງມີຄົນຮູ້ໃຈແລ້ວແມ່ນບໍ່? ກະມີຢູ່ເນາະ. ເປັນຫຍັງຕ້ອງສຽງສັ່ນ? ມີຢູ່ ຫຼືວ່າເກງໃຈຄົນຂ້າງໆ? ມີຢູ່. ແມ່ນ ຫາກບໍ່ອະທິບາຍຕໍ່. ບໍ່ແປກໃຈແລ້ວ ເປັນຫຍັງສານົນຈຶ່ງແບບເຂົ້າໃກ້ບໍ່ໄດ້. ເດ້ ເຫັນບໍ່ ສານົນວ່າອົກຫັກ ຍ້ອນມີຄົນຮູ້ໃຈ. ຄວາມຮັກນີ້ແບບເປັນຄົນໃນວົງການ ນັກທຸລະກິດ ຫຼືຜິວເຂັ້ມໆ? ບໍ່ຫຼາຍໂຕ. ກະເປັນຄົນທົ່ວໄປ. ທົ່ວໄປ. ອໍ ບໍ່ໄດ້ເປັນຄົນໃນວົງການ. ໂດຍ. ຄົບກັນມາດົນແລ້ວບໍ່? ຈັກປີແລ້ວ? ກຳລັງສຶກສາໃຈກັນຢູ່ເນາະ. ໂດຍ. ປະມານນັ້ນ. ແມ່ນແລ້ວ. ບັດນີ້ວົນກັບມາຫານ້ອງຊາຍຫຼ້າ. ແລ້ວກໍເກງໃຈສານົນຢູ່. ແມ່ນ ຕ້ອງ ແມ່ນບໍ່? ເກງໃຈສານົນບໍ່? ອັນນີ້ກໍຕ້ອງຖາມນຸ້ຍເດ້. ບັດນີ້ສານົນເດ້ລະ. ໂດຍ. ເມື່ອກີ້ບອກວ່າບໍ່ມີແຟນ ແລ້ວປານໃດຊິມີ? ເວົ້າຕໍ່ໜ້າຕໍ່ຕານຸ້ຍແມ. ບໍ່ ກະຊິວ່າແນວໃດດີ ສານົນກໍບໍ່ຮູ້ວ່າຕອນໃດຊິມີ ແຕ່ວ່າກໍຢາກມີແຫຼະ. ຫຼືວ່າຖ້ານຸ້ຍເລີກກັບແຟນກ່ອນບໍ? ບໍ່ແມ່ນລະ ແລະກະຊິວ່າຈັ່ງໃດດີ ກະຢາກມີ ທຸກຄົນ ສານົນຄິດວ່າທຸກຄົນກໍຢາກມີຄົນມາເຕີມເຕັມຢູ່ແລ້ວ ແຕ່ວ່າມັນຂຶ້ນກັບວ່າຄົນຜູ້ນັ້ນແມ່ນສຳລັບເຮົາຫຼືບໍ່ ເຂົ້າກັບເຮົາໄດ້ບໍ່ຊື່ໆ. ໂດຍ ແຕ່ຕອນນີ້ຮູ້ສຶກວ່າຊີວິດມີຄວາມສຸກຫຼາຍ. ອໍ ມີຄວາມສຸກ ເພາະໄດ້ເຮັດໃນສິ່ງທີ່ເຮົາຢາກເຮັດແລ້ວ. ໂດຍ ແລ້ວບັດນີ້ອັນນ່າ ຢາກຈະຮູ້ ເພາະວ່າບໍ່ເຄີຍເຫັນນ້ອງສານົນເພິ່ນອັບຮູບຜູ້ສາວເລີຍ. ເຫັນແຕ່ອັບຮູບແມ່ນະ. ໂດຍ. ຍ້ອນຫຍັງ? ແບບສ້າງພາບຫວາ ຫຼືວ່າຈັ່ງໃດ? ເອົ້າ ວ່າແລ້ວສ້າງ ເອົາຮູບແມ່ລົງກະສ້າງພາບ. ເອົ້າ ແບບຄືແບບເປັນລູກແມ່ ຮັກແມ່ ເດ້ ຮັກແມ່ ອັນນີ້ເຂົ້າໃຈ ມີລູກຊາຍຄືກັນ ເຂົ້າໃຈ ຮັກແມ່ ຫຼາຍ ລູກຊາຍຈະຕິດແມ່ ແມ່ນ ຕິດແມ່. ບໍ່ເຫັນວ່າຊິຕິດແມ່ເລີຍໂຕນີ້ນະ ແລ່ນໜີແມ່ເລີຍ ເອົາແຊ່ມາຕີເລີຍ. ບໍ່ໄດ້ຍິນດົນລະໄດ໋ ອັນແຊ່ນີ້ນະ. ໂອ້ຍ ຍຸກໄອ້ໂຕນີ້ນະ ຍຸກໄອ້ໂຕ. ແລ້ວບັດນີ້ນ້ອງສານົນ ຖ້າສົມມຸດວ່າຄັນເຮົາມີແຟນ ເຮົາຢາກໄດ້ແຟນເປັນຄົນທີ່ນິໄສຄືແມ່ເຮົາບໍ່ ຫຼືວ່າຕ້ອງແຕກຕ່າງ? ທີ່ຈິງແລ້ວ ຊິວ່າແນວໃດດີ ແມ່ເຮົາຄືເປັນຄົນທີ່ເປັນຄົນເຊື້ອສາຍຫວຽດນາມ ສະນັ້ນຈະມີລະບຽບ ເຮົາໄດ້ຈາກແມ່ມາຫຼາຍນະ ເປັນຄົນມີລະບຽບ ເປັນຄົນ ແມ່ເຮົາຊິລຽບຮ້ອຍແດ່ ໂດຍ ໂດຍ ແມ່ເຮົາຊິບໍ່ຄ່ອຍເນັ້ນເຮັດວຽກຫັ້ນນະ ແມ່ເຮົາກະຄັນຖ້າວ່າມີ ຄືລະໄດ້ຄືແມ່ ຄື ສຸດຍອດ. ໂອ້ ສະແດງວ່າແມ່ນີ້ຄືຕົ້ນແບບຂອງຜູ້ຍິງທີ່ຈະເອົາມາເປັນແມ່ສີເຮືອນເລີຍ. ແມ່ນ ແລະ ນຸ້ຍຄືແມ່ເຈົ້າບໍ່? ບໍ່ຄື ນຸ້ຍເປັນສາວຢູ່. ອໍ ໝາຍແບບວ່າອາລິຍາບົດ ການກະທຳ ແມ່ນ ຕ່າງໆ ຊີ້ນະ. ບໍ່ຄ່ອຍຄື ນຸ້ຍຊິເປັນ ຊິວ່າໄດ້ ແມ່ເຮົາຊິເປັນຂີ້ອາຍ ຂີ້ອາຍ ບໍ່ມັກເວົ້າ. ໂອ້ ສະແດງວ່ານ້ອງນຸ້ຍນີ້ມັກລຸຍ. ນຸ້ຍຈະເປັນແບບ ແມ່ນ ມັກຮ້າຍ ມັກເວົ້າ ແມ່ນບໍ່? ບໍ່ ບໍ່ຮ້າຍ ນຸ້ຍຊິເປັນແບບຜູ້ຍິງເກັ່ງ ຜູ້ຍິງຫ້າວໆ ຊ້າໆ ປະມານນັ້ນ. ສົມມຸດວ່ານຸ້ຍລາວບໍ່ມີແຟນນີ້ຈະຈີບບໍ່? ອັນນີ້ເຮົາກໍຕອບບໍ່ໄດ້ ບໍ່ໄດ້ ຕອບບໍ່ໄດ້. ເຮົາສອງຄົນເນາະ ໄກຖາມ ຕ້ອງໃຫ້ເລື່ອງຈິງເກີດຂຶ້ນກ່ອນເນາະ. ສົມມຸດບໍ່ໄດ້ເລື່ອງແບບນີ້ເນາະ. ບັດນີ້ອີກອັນໜຶ່ງທີ່ວ່າຫຼາຍຄົນບໍ່ຮູ້ ເຂົາເຈົ້າວ່າມອບລາງວັນໃຫ້ນ້ອງຊານົນນີ້ ເຈົ້າພໍ່ຄໍທອງແດງ. ຄໍທອງແດງ ແບບມອບບໍ່ໄດ້ເລີຍແມ່ນບໍ່? ແບບວ່າບໍ່ມີຫງາຍ ບໍ່ມີລົ້ມເລີຍ. ອັນນີ້ເປັນຄວາມຈິງບໍ່? ໂອ້ຍ ໄອ້ໂຕເຊື່ອເລີຍ. ແມ່ນຫວາ? ເພາະວ່າມີມື້ໜຶ່ງຫັ້ນນະ ໄປຄາຣາໂອເກະ ຢູ່ທີ່ຫຼວງພະບາງ ຄາຣາໂອເກະ ເນາະ ຈົນແບບ ໂອ້ໂຫ ຮອດແຈ້ງເລີຍຫັ້ນແຫຼະ. ໂອ້ ອັນນີ້ເວົ້າເອງເດີ ໄອ້ໂຕກໍສະຫຼົບແລ້ວ. ໂອ້ ແມ່ນ ແມ່ນແທ້ບໍ່? ກິນເກັ່ງປານນັ້ນເພິ່ນວ່າ ອັນຄໍແຂງປານນັ້ນເພິ່ນວ່າ. ໂອ້ ຫຼືມີເທັກນິກຫຍັງ? ບໍ່ແມ່ນ ຕອນ ອາດຈະມີເອື້ອຍໆ ອ້າຍໆ ອາດຈະເຫັນຕອນນັ້ນຊື່ໆ ຕອນທີ່ເຮົາເວົ້ານັ້ນກໍມີ ແຕ່ວ່າມື້ທີ່ໄອ້ໂຕ້ເຫັນຫັ້ນແມ່ນເຂົາເຈົ້າ ອ້າຍໆ ເອື້ອຍເພິ່ນເມົາແລ້ວ. ໂອ້ ເມົາຫວາ? ໄອ້ໂຕ້ເມົາຫວາມື້ນັ້ນ? ຮ້ອງເພງ ໄອ້ໂຕ້ຮ້ອງເພງໝົດຄືນເລີຍ. ໂອ້ ເຈົ້າບໍ່ໜວກ ບໍ່ ເອື້ອຍໃຫຍ່ຫັ້ນແຫຼະ ອ້າຍໃຫຍ່ຫັ້ນແຫຼະ ຂໍໂທດ ອ້າຍໃຫຍ່ຫັ້ນແຫຼະ ຮ້ອງໝົດຄືນເລີຍ. ຮ້ອງເພງຫວາ? ແມ່ນ. ໂອ້ ກໍຖືໄດ້ວ່າເປັນກິດຈະກຳ. ບໍ່ ແຕ່ເວົ້າໄປລາວກໍເປັນຄົນທີ່ມີສະຕິເດ້ ຍັງຂັບລົດກັບບ້ານໄດ້ອີກ. ອໍ ໄອ້ໂຕ້ຕ້ອງໄດ້ເບິ່ງນ້ອງເປັນຕົວຢ່າງ. ກໍຖືໄດ້ວ່າໃນໄລຍະນີ້ກໍມ່ວນພໍສົມຄວນເລີຍເນາະ ເພາະວ່ານ້ອງນຸ້ຍເພິ່ນກໍມາຢາມລາຍການເຮົາ. ສະນັ້ນຄົນງາມຄົນຫຼໍ່ມາຢາມລາຍການເຮົາ ໄລຍະທີສີ່ຕ້ອງມີສິ່ງທີ່ພິເສດແນ່ນອນ. ເຂົາຈະຫຼິ້ນເກມຕົວະ. ແມ່ນໆໆ ດຽວກັບມາພົບກັນ. ກັບມາພົບກັນໃນໄລຍະທີສີ່ ໄລຍະທີ່ ໂອ້ຍ ໄອ້ໂຕ້ ເຮົາຈະໄດ້ມາເຊືອນບົດບາດນຳກັນ. ເພາະວ່ານີ້ ທັງນາງເອກພະເອກມາ ແມ່ນ ຕ້ອງສະແດງໃຫ້ພວກເຮົາເບິ່ງເນາະ. ແມ່ນ ຕ້ອງສະແດງ ຈະເປັນຮູບເງົາສັ້ນ. ຮູບເງົາໂຕນີ້ມີຊື່ວ່າ ຄາດຕະກຳລະຫວ່າງຄູ່ຮັກເກົ່າ. ໂອ້ ຄາດຕະກຳ ລະຫວ່າງຄູ່ຮັກເກົ່າ. ບົດນີ້ຕ້ອງແມ່ນເອື້ອຍກັບໄອ້ໂຕ້ສະແດງຄູ່ກວ່າເດີ. ອ່ານໃຫ້ບໍ່? ແຕ່ວ່າມື້ນີ້ນ້ອງມາຢາມລາຍການເຮົາ ຈະຕ້ອງໃຫ້ນ້ອງໆໄດ້ສະແດງໃຫ້ເບິ່ງ ເຊິ່ງວ່າເອື້ອຍໄກ່ກັບໄອ້ໂຕ້ນີ້ຈະໄດ້ອ່ານບົດໃຫ້ນ້ອງໆໄດ້ສະແດງໄປຕາມທີ່ເອື້ອຍອ້າຍອ່ານເນາະ. ເລີ່ມທຳອິດເລີຍ ຕອນນີ້ພ້ອມຫຼືຍັງ? ພ້ອມແລ້ວ. ເພາະວ່ານ້ອງເພິ່ນເປັນ ດຽວ ຜູ້ໃດຈະຄາດຕະກຳຜູ້ໃດນີ້? ອາດຈະເປັນ ຈະຕ້ອງຟັງກ່ອນ. ໂອເຄ ໂອເຄ ຕ້ອງຟັງຈຶ່ງຮູ້ວ່າຈະແມ່ນຜູ້ໃດເນາະ. ສະນັ້ນຕອນນີ້ຈະເລີ່ມອ່ານໄປເລີຍເນາະ ໄອ້ໂຕ້ເນາະ. ອ່ານເລີຍ. ຊານົນໄດ້ໄຂປະຕູຢ່າງຄ່ອຍ ໆ. ຊານົນເຫັນນຸ້ຍກຳລັງນັ່ງຢູ່ເທິງຕັ່ງ ແລະ ຕັ້ງໃຈອ່ານປຶ້ມ. ໂອເຄ ອ່ານປຶ້ມ. ອ່ານປຶ້ມ. ຊານົນຄ່ອຍໆຫຍັບເຂົ້າຫານຸ້ຍເທື່ອລະກ້າວ ເທື່ອລະກ້າວ. ຊານົນໄດ້ຍ່າງຮອດເບື້ອງຫຼັງຂອງນຸ້ຍແລ້ວ. ແຕ່ວ່ານຸ້ຍສຳຜັດບໍ່ໄດ້ສັງເກດ ແລະ ຕັ້ງໃຈອ່ານເອົາແທ້ເອົາວ່າ. ຊານົນກັ້ນຫາຍໃຈ ແລະ ຈົກມີດຈາກຖົງສົ້ງອອກມາ. ຈົກມີດເດີ ແມ່ນຈົກປືນ. ມີດ. ຊານົນຕື່ນເຕັ້ນຈົນມືສັ່ນ. ຊານົນກຽມລົງມືແທງນຸ້ຍ. ບັງເອີນນຸ້ຍອ່ານປຶ້ມ ແລະ ຫົວສຽງດັງ. ຊານົນເຮັດໃຫ້ມີດເຫ່ຍ ເກືອບເຫ່ຍ ເກືອບເຫ່ຍ. ເກືອບເຫ່ຍ ເກືອບເຫ່ຍ ຍັງບໍ່ທັນເຫ່ຍເດີ. ອ່ານໄວໂພດ. ຊານົນປັບລົມຫາຍໃຈ ກຽມແທງນຸ້ຍອີກຄັ້ງ. ບັງເອີນນຸ້ຍໄດ້ຈາມ ແລະ ສາມາດຫຼີກການແທງໄດ້. ອ້າວ ຊານົນຮີບຖົກມີດກັບ ແລະ ກຽມແທງເປັນຮອບທີສາມ. ນຸ້ຍຊອກເຈ້ຍທິດຊູເພື່ອເຊັດຂີ້ມູກ ແລະ ໄດ້ຫຼຽວເຫັນຊານົນ. ຊານົນ ແລະ ນຸ້ຍຕ່າງກໍຕົກໃຈ. ໃນຮອດຕອນນີ້ທັງສອງຈະຕ້ອງເປັນພາບ slow motion. ຄືເຕັ້ນຮິບຮອບ. slow motion ແບບໃດດີເນາະ? ແບບຊ້າໆເດ້ ສົມມຸດ ບໍ່ ເຮັດເປັນແບບຈີບຊະ. ບໍ່ ເຈົ້າເອົາມີດລົງແມ້. ອາລົມຄົນລະອາລົມເລີຍ ຈາກຂ້າມາເປັນຈີບ. ບໍ່ ເພາະຕົກໃຈເດ້. ຕົກໃຈ. ໂອເຄ ເຈົ້າ slow motion slow motion Hello. ໂອເຄ ເຂົາເຈົ້າຄິດກັນເອງເດ້ນະ ຈັບມືກັນນະ. ຄືຊິຂໍແຕ່ງງານຈັກຢ່າງ. ໂອ້ improvise ຈັບມື. ນ້ອງຊານົນມານີ້ເລີຍເນາະ ກໍຖືໄດ້ວ່າແບບມ່ວນດີເນາະ ແລ້ວກໍເປັນນັກສະແດງມືອາຊີບແທ້ໆເລີຍ. ມາບົດໃດເພິ່ນຈັດໃຫ້ເລີຍ ໂດຍສະເພາະບົດສຸດທ້າຍ ມີຂໍແຕ່ງງານ. ແມ່ນ. ບໍ່ທຳມະດາເລີຍ ສະແດງວ່າ ແລະຄົນອ່ານຫັ້ນນະ ກໍແບບອິນຫຼາຍເນາະ. ແມ່ນ. ເອົາ ເຮົາຕ້ອງສົ່ງອາລົມໃຫ້ນ້ອງ. ໂອເຄ. ແລ້ວບັດນີ້ມາເຂົ້າເລື່ອງຕໍ່ໄປ. ມີ ເພາະວ່າຫວ່າງກີ້ນີ້ເພິ່ນຂໍກັນແຕ່ງງານ. ບັດນີ້ແມ່ນນຸ້ຍຄາດຕະກຳຊານົນ. ໂອ້ຍ ບໍ່ແມ່ນເນາະ. ສຳລັບເລື່ອງຕໍ່ໄປນີ້ຈະເປັນຂໍສາວເປັນແຟນ ຫຼືວ່າຂໍນຸ້ຍເປັນແຟນເນາະ. ເລີ່ມກ່ອນ. ສະນັ້ນເອື້ອຍໄກ່ຈະເລີ່ມເລີຍເນາະ. ຊານົນ ແລະ ນຸ້ຍນັດກັນກິນເຂົ້າຢູ່ຮ້ານກາເຟ. ຊານົນ ແລະ ນຸ້ຍຕ່າງກັນສັ່ງອາຫານ. ຊານົນ ແລະ ນຸ້ຍລົມກັນທົ່ວໄປ. ຊານົນກຳລັງຊິຂໍຄົບ. ບັງເອີນພະນັກງານເສີບໄດ້ເອົາອາຫານມາ ແລະ ຂັດການຂໍຂອງຊານົນ. ຊານົນລໍຖ້າພະນັກງານເສີບອອກໄປ ແລະ ວ່າຊິຂໍເປັນເທື່ອທີສອງອີກ. ບັງເອີນຊານົນເຈັບທ້ອງ ແລະ ປວດຕົດ. ຊານົນໄດ້ພະຍາຍາມອົດໄວ້ ແຕ່ບັງເອີນນຸ້ຍໄດ້ສັງເກດ ແລະ ຖາມວ່າເປັນຫຍັງຫຼາຍບໍ່? ເປັນຫຍັງບໍ່? ນຸ້ຍພະຍາຍາມຊວນຊານົນເວົ້າ ແຕ່ຊານົນຮູ້ດີ ຄັນເວົ້າກໍຕ້ອງອົດຕົດບໍ່ໄດ້. ກິນອັນນີ້ກ່ອນບໍ່? ນຸ້ຍເຫັນຊານົນບໍ່ຕອບ ກໍເລີຍຄຽດ ແລະ ຢາກຈະເມືອ. ຊານົນຈະແກ້ໄຂສະຖານະການແນວໃດ? ເຊີນຕິດຕາມເບິ່ງຕໍ່ໄປ. ເມືອບໍ່? ໄປໃສ? ເປັນຫຍັງນີ້? ຄືວ່າ ຊານົນ ຊານົນ ຊານົນຕົດໃນຕຸກກະຕາ ຕົດໃນຕຸກກະຕາ. ບໍ່ແມ່ນອອກເປັນກ້ອນແລ້ວ ບໍ່? ອັນນັ້ນໜັງໄກ່ ອັນນັ້ນໜັງໄກ່. ບໍ່ມີຫຍັງແລ້ວ ກິນຕໍ່ບໍ່? ຍັງຊິກິນໄດ້ຢູ່ຫວາ? ນຸ້ຍ ກິ່ນມັນອອກມາແລ້ວເດ້. ຍັງລຸກບໍ່ໄດ້ຕອນນີ້ ແຕ່ມີຫຍັງຢາກຊິບອກ. ຕຸກກະຕາຫາໄດ້ກິ່ນແປກໆເນາະ. ຢ່າມັນເຖາະ. ຄືວ່າເຮົາ ໂອ້ຍ ອັນນີ້ດີໃຈຫຼືເສຍໃຈ? ແປັບໜຶ່ງເດີ. ຫຼືວ່າເໝັນຕົດ? ໜ້າຈະເໝັນຕົດຫຼາຍກວ່າ. ໜ້າຮັກຫຼາຍເນາະ. ເນາະ ເອົາໄອ້ໂຕ້ ແຕ່ເຮົາເປັນ ໄອ້ໂຕ້ເອົາໄປດົມ. ບໍ່ ເອື້ອຍໄກ່ຢາກໄດ້. ໂອ້ ເປັນຂອງທີ່ລະນຶກ ຊິເອົາມາຕ້ອນລູກເລີຍ. ກໍຖືໄດ້ວ່າເປັນເລື່ອງລາວສັ້ນ ແຕ່ວ່າໄດ້ແບບຄວາມໜ້າຮັກ. ແມ່ນແລ້ວ ຂອງທັງສອງ. ແຕ່ສັງເກດບໍ່ ນຸ້ຍບໍ່ໄດ້ຕອບ. ຕໍ່ໄປເຮົາຊິອ່ານໃຫ້ໂຕ້ໄກ່. ບໍ່ ເອື້ອຍຂໍໜັງອັນນັ້ນເດີ ຄາດຕະກຳ. ຜູ້ໃດຊິເປັນ ໄອ້ໂຕ້ຖືມີດກໍແລ້ວກັນເດີ ໄອ້ໂຕ້ຊິຖືມີດເດີ. ກໍຖືໄດ້ວ່າທັງສອງເນາະ ເພິ່ນກໍໄດ້ມາຮ່ວມສ້າງສີສັນໃນລາຍການຂອງເຮົາ ແລ້ວກໍພິເສດເລີຍຢູ່ໃນມື້ນີ້ເນາະ ທີ່ວ່າທັງສອງນ້ອງເພິ່ນໄດ້ມາຢ້ຽມຢາມລາຍການ. ແມ່ນແລ້ວ ຢາກຈະໃຫ້ທາງນ້ອງຊານົນ ແລ້ວກໍນ້ອງນຸ້ຍຊ່ວຍຝາກຜົນງານ. ເລີ່ມຈາກນ້ອງນຸ້ຍກ່ອນເນາະ. ເຈົ້າ. ໂດຍສຳລັບນຸ້ຍເອງເນາະ ທີ່ຜ່ານມາກໍມີຫຼາຍໆຜົນງານ ກໍຄືການເປັນ Miss Universe ການເປັນນາງເອກ MV ຫຼືວ່າການຖ່າຍໜັງຖ່າຍລະຄອນ ຫຍັງປະມານນີ້. ໂດຍ ແລ້ວກະຢາກໃຫ້ຕິດຕາມ ເຮົາກໍຈະມີຜົນງານອອກມາເລື້ອຍໆ ເລື້ອຍໆເລີຍ. ຕໍ່ໄປກໍອາດຈະມີຜົນງານຢູ່ທາງກັບປະເທດເພື່ອນບ້ານ ກໍຝາກໄວ້. ໂດຍ ດີ ດີ ດີ. ໂດຍ ທຳມະດາເລີຍເນາະ. ບັດນີ້ນ້ອງຊານົນ. ໂດຍ ສຳລັບຊານົນກໍຂໍຝາກຜົນງານເພງທີ່ປ່ອຍອອກໄປແລ້ວ ຊື່ເພງທີ່ມີຊື່ວ່າ ຄົນບໍ່ດີທີ່ຮັກເຈົ້າເນາະ. ດີບໍ່ດີຈັ່ງໃດ ຖືກໃຈບໍ່ຖືກໃຈຈັ່ງໃດ ກໍຕິຊົມກັນເຂົ້າມາໄດ້ ແລ້ວກໍຝາກກົດໄລກົດແຊ. ຂອບໃຈສຳລັບກຳລັງໃຈຈາກທຸກຄົນທີ່ໃຫ້ກະແສຕອບຮັບທີ່ດີຫຼາຍ ແລ້ວກໍ ຖ້າຕິດຕາມກັບຮູບເງົາສັ້ນເລື່ອງ Lao Simple Beautiful ທີ່ຈະປ່ອຍໃນໄວໆນີ້ ເຊິ່ງວ່າໄດ້ສະແດງກັບອາເລັກຊານດຣານຳ. ວ້າວ ສະນັ້ນເຊື່ອວ່າເປັນເລື່ອງທີ່ພິເສດແນ່ນອນ ຕ້ອງຕິດຕາມກັນ. ກໍຖືໄດ້ວ່າສອງຜົນງານດີໆ ຈາກທັງສອງນ້ອງເພິ່ນຈະນຳມາຝາກທຸກຄົນ ບໍ່ໃຫ້ເຫງົາ ໃຫ້ຄິດຮອດກັນ ໄດ້ເຫັນກັນຕະຫຼອດໄປເລີຍເນາະ. ສະນັ້ນຕອນນີ້ເຮົາກໍມີຂອງຂວັນພິເສດນີ້ ຈະໄດ້ຈາກ Rebirth ແມ່ນ ຈະໄດ້ໜ້າອ່ອນໜ້າໃສຄື ໜ້າເດ້ງຄືກັບອ້າຍໂຕ້ເນາະ. Rebirth. ກໍຕ້ອງຂໍຂອບໃຈກັບທັງສອງນ້ອງຫຼາຍໆເນາະ ທີ່ວ່າໄດ້ມາ ຂອບໃຈ ອົບອຸ່ນມາຢ້ຽມຢາມລາຍການຂອງເຮົາ ແລະ ສຳລັບໃນເທບຕໍ່ໄປຈະເປັນແຂກຮັບເຊີນທ່ານໃດ ກໍຕ້ອງໄດ້ຖ້າຕິດຕາມກັນໃໝ່ເນາະ. ສະນັ້ນມາຮອດຕອນນີ້ກໍຕ້ອງຂໍຂອບໃຈກັບຜູ້ສະໜັບສະໜູນໃຈດີ ນັ້ນກໍຄືບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ, ເຄື່ອງແຕ່ງກາຍພິທີກອນຊາຍຈາກ Men Folder, ເຄື່ອງແຕ່ງກາຍພິທີກອນຍິງຈາກ Modern Shop 789, ຄຣີມບຳລຸງຜິວຈາກ Rebirth, ຄອມມາ Coffee ແລະ ຂາດບໍ່ໄດ້ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ໄດ້ຕິດຕາມລາຍການໝາກນັດພາລົມ Pineapple Chit Chat ແລະ ມາຮອດຕອນນີ້ພວກເຮົາທັງໝົດກໍຕ້ອງຂໍກ່າວຄຳວ່າ ສະບາຍດີ.